ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມ, ຫ້ອງຂ່າວໂທລະພາບແຫ່ງຊາດລາວ ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວເຊົ້າອະລຸນວັນໃໝ່. ເຊົ້າມື້ນີ້ພົບກັນກົງກັບວັນທີ 3 ມິຖຸນາ 2026 ເປັນວັນພຸດ. ອະນຸລັກ ວິລະວົງ ພ້ອມດ້ວຍເອກະສານ ທິບປະຈັກ ນຳສະເໜີຂ່າວເຊົ້າໃນມື້ນີ້. ເຈົ້າ ມື້ນີ້ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈ ແລະ ມີຄວາມສຳຄັນມານຳສະເໜີຕໍ່ບັນດາທ່ານ ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ເຈົ້າ ແລະ ບັດນີ້ພວກເຮົາໄປເລີ່ມທີ່ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງ ເດີນທາງເຖິງສະໜາມບິນຊຽວຊານ ນະຄອນຫາງໂຈວ ແຂວງເຈີ້ຈຽງ ສາທາລະນະລັດ ປະຊາຊົນຈີນ. ໃນຕອນເຊົ້າຂອງວັນທີ 2 ມິຖຸນາ 2026 ເວລາ 6 ໂມງ 15 ນາທີ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງ ໄດ້ອອກເດີນທາງຈາກສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ເພື່ອດຳເນີນການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາຊົນຈີນ ແຕ່ວັນທີ 2 ມິຖຸນາ 2026 ເຊິ່ງມີຜູ້ຕາງໜ້າຈາກຫ້ອງວ່າການສູນກາງພັກ, ຫ້ອງວ່າການສຳນັກງານປະທານປະເທດ ແລະ ອຸປະທູດຊົ່ວຄາວຂອງຈີນອອກສົ່ງຄະນະ. ຈາກນັ້ນເວລາ 11 ໂມງ ຕາມເວລາທ້ອງຖິ່ນ, ຄະນະດັ່ງກ່າວໄດ້ເດີນທາງເຖິງສະໜາມບິນສາກົນຊຽວຊານ ນະຄອນຫາງໂຈວ ແຂວງເຈີ້ຈຽງ ສາທາລະນະລັດປະຊາຊົນຈີນ. ພິທີຕ້ອນຮັບຢູ່ສະໜາມບິນໄດ້ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດ, ໂດຍມີສະຫາຍ ເຊິນໂຈ ຮອງຫົວໜ້າຄະນະພົວພັນຕ່າງປະເທດສູນກາງພັກຄອມມູນິດຈີນ ພ້ອມດ້ວຍຄະນະຝ່າຍຈີນ ແລະ ສະຫາຍ ສົມພອນ ສີຈະເລີນ ເອກອັກຄະລັດຖະທູດແຫ່ງ ສປປ ລາວ ປະຈຳສາທາລະນະລັດປະຊາຊົນຈີນ ແລະ ກົງສຸນໃຫຍ່ແຫ່ງສາທາລະນະລັດປະຊາທິປະໄຕ ປະຊາຊົນລາວປະຈຳຊຽງໄຮ້ ພ້ອມດ້ວຍພະນັກງານທີ່ກ່ຽວຂ້ອງໃຫ້ການຕ້ອນຮັບ. ການເດີນທາງມາຢ້ຽມຢາມລັດຖະກິດຢູ່ຈີນເທື່ອນີ້ ແມ່ນເພື່ອຕອບສະໜອງຕາມການເຊື້ອເຊີນຂອງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ, ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ແລະ ເພື່ອສືບຕໍ່ສົ່ງເສີມສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການພົວພັນຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານຕາມທິດສີ່ດີ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃຫ້ມີຄຸນນະພາບສູງ, ມາດຕະຖານສູງ ແລະ ລະດັບສູງກວ່າເກົ່າ. ໃນໂອກາດຢ້ຽມຢາມຄັ້ງນີ້, ສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ແລະ ຄະນະ ຈະພົບປະກັບບັນດາການນຳຂັ້ນສູງຂອງສາທາລະນະລັດປະຊາຊົນຈີນ, ຢ້ຽມຢາມ ແລະ ພົບປະກັບການນຳແຂວງເຈີ້ຈຽງ, ພ້ອມທັງຈະເຄື່ອນໄຫວທັດສະນະຢ້ຽມຢາມສະຖານທີ່ສຳຄັນ ແລະ ພື້ນຖານການຜະລິດຈຳນວນໜຶ່ງຢູ່ແຂວງເຈີ້ຈຽງອີກດ້ວຍ. ໃນວັນທີ 29 ພຶດສະພາ 2026 ທີ່ຜ່ານມາ, ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຈອງ ຢອງຊູ ເອກອັກຄະລັດຖະທູດແຫ່ງສາທາລະນະລັດເກົາຫຼີ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານນາຍົກລັດຖະມົນຕີໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງວ່າ ຕະຫຼອດໄລຍະທີ່ຜ່ານມາທີ່ທ່ານທູດໄດ້ປະຕິບັດໜ້າທີ່ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນໄດ້ປະກອບສ່ວນເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ມີມູນເຊື້ອອັນດີງາມຂອງສອງປະເທດ ກໍຄືປະຊາຊົນລາວ-ເກົາຫຼີ ນັບມື້ແໜ້ນແຟ້ນ ແລະ ເກີດດອກອອກຜົນຍິ່ງຂຶ້ນ, ໂດຍເຊື່ອໝັ້ນວ່າທ່ານທູດຈະສືບຕໍ່ລະດົມນັກລົງທຶນຈາກສາທາລະນະລັດເກົາຫຼີ ເຂົ້າມາລົງທຶນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃຫ້ນັບມື້ນັບຫຼາຍຂຶ້ນ, ໂດຍສະເພາະແມ່ນການພັດທະນາໃນຂົງເຂດວຽກງານພະລັງງານ, ກະສິກຳສະອາດ, ການທ່ອງທ່ຽວ, ແຮ່ທາດຕ່າງໆ ທີ່ຕິດພັນກັບການປຸງແຕ່ງ. ນອກນັ້ນຍັງໄດ້ແຈ້ງໃຫ້ຊາບກ່ຽວກັບສະພາບການພັດທະນາເສດຖະກິດສັງຄົມທີ່ພົ້ນເດັ່ນ, ລວມທັງນະໂຍບາຍສົ່ງເສີມການລົງທຶນ, ການພັດທະນາໂຄງລ່າງພື້ນຖານ, ເຮັດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດເຊື່ອມໂຍງເຊື່ອມຈອດພາກພື້ນ ແລະ ສາກົນໄດ້ຄ່ອງຕົວຫຼາຍຂຶ້ນໃນແຕ່ລະໄລຍະ. ອັນສຳຄັນແມ່ນໄດ້ຕີລາຄາສູງຕໍ່ການພົວພັນຮ່ວມມືຂອງສອງປະເທດ, ໂດຍສະເພາະນັບແຕ່ການຢ້ຽມຢາມສາທາລະນະລັດເກົາຫຼີຢ່າງເປັນທາງການຂອງທ່ານປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນທ້າຍເດືອນທັນວາ 2025 ຜ່ານມາ. ສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ ແມ່ນໄດ້ຮັບການຍົກລະດັບຂຶ້ນເປັນຄູ່ຮ່ວມມືຮອບດ້ານ, ເຮັດໃຫ້ການຮ່ວມມືໃນດ້ານຕ່າງໆຖືກຍົກສູງຂຶ້ນສູ່ລະດັບໃໝ່. ໃນໂອກາດດຽວກັນ, ທ່ານ ຈອງ ຢອງຊູ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານນາຍົກລັດຖະມົນຕີໃນຄັ້ງນີ້, ໂດຍສະເພາະແມ່ນໄດ້ໃຫ້ການສະໜັບສະໜູນ ແລະ ອຳນວຍຄວາມສະດວກໃນດ້ານຕ່າງໆ ໃນຕະຫຼອດໄລຍະການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຮັດໃຫ້ມີຜົນສຳເລັດຢ່າງຕໍ່ເນື່ອງເປັນກ້າວໆມາ. ພ້ອມກັນນັ້ນກໍໄດ້ສະເໜີແຜນການຮ່ວມມືໃນຕໍ່ໜ້າ, ເປັນຕົ້ນກໍແມ່ນຂົງເຂດວຽກງານແຮງງານ, ເພື່ອເຮັດໃຫ້ແຮງງານລາວມີວຽກເຮັດງານທຳ, ມີລາຍຮັບ ແລະ ຍົກລະດັບສີມືໃຫ້ດີຂຶ້ນ, ລວມທັງຂະແໜງແຮ່ທາດ, ເຕັກໂນໂລຊີ, ການພັດທະນາໂຄງລ່າງພື້ນຖານ, ການຕອບໂຕ້ ແລະ ຮັບມືກັບສະພາບການປ່ຽນແປງດິນຟ້າອາກາດ. ມາຕໍ່ທີ່ບັນຍາກາດການສະເຫຼີມສະຫຼອງວັນເດັກນ້ອຍສາກົນ ເຈົ້າ ແລະ ວັນປູກຕົ້ນໄມ້ແຫ່ງຊາດ ຢູ່ສວນບັນດາເຜົ່າ ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນນີ້ ເພິ່ນໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ. ເຂົ້າຮ່ວມໃນພິທີໂດຍທ່ານ ກິແກ້ວ ໄຂຄຳພິທູນ ປະທານສູນກາງແນວລາວສ້າງຊາດ, ທ່ານ ພູວົງ ພະມີສິດ ປະທານສວນບັນດາເຜົ່າ, ໂດຍມີນ້ອງນັກຮຽນຈາກຫຼາຍໂຮງຮຽນພາຍໃນເມືອງນາຊາຍທອງ, ພໍ່ແມ່ປະຊາຊົນ, ຄູອາຈານ ແລະ ສື່ມວນຊົນເຂົ້າຮ່ວມຢ່າງຄຶກຄື້ນມ່ວນຊື່ນ. ທ່ານ ພູວົງ ພະມີສິດ ໃນນາມປະທານສວນບັນດາເຜົ່າໄດ້ກ່າວວ່າ, ວັນປູກຕົ້ນໄມ້ແຫ່ງຊາດ ເຊິ່ງກົງກັບວັນທີ 1 ມິຖຸນາຂອງທຸກໆປີ ແມ່ນມື້ທີ່ມີຄວາມໝາຍສຳຄັນທາງດ້ານການເມືອງ, ເສດຖະກິດ ແລະ ສິ່ງແວດລ້ອມຢ່າງເລິກເຊິ່ງ, ໂດຍໄດ້ຖືກກຳນົດຂຶ້ນພາຍຫຼັງການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງໃນໄລຍະກ່ອນໜ້ານັ້ນ ຊັບພະຍາກອນປ່າໄມ້ຂອງລາວໄດ້ຖືກທຳລາຍຢ່າງຫຼວງຫຼາຍຈາກໄພສົງຄາມ ແລະ ການຖາກຖາງປ່າເຮັດໄຮ່ແບບຊະຊາຍ. ສະນັ້ນ, ເພື່ອເປັນການຟື້ນຟູປ່າໄມ້ໃຫ້ມີຄວາມອຸດົມສົມບູນຂອງທຳມະຊາດ, ລັດຖະບານລາວໄດ້ຕົກລົງເອົາວັນທີ 1 ມິຖຸນາ 1980 ເຊິ່ງກົງກັບວັນເດັກນ້ອຍສາກົນ ເປັນວັນປູກຕົ້ນໄມ້ແຫ່ງຊາດ. ການເລືອກເອົາມື້ດຽວກັນນີ້ ແມ່ນມີຄວາມໝາຍສັນຍະລັກວ່າ ການປູກຕົ້ນໄມ້ຄືການສ້າງອະນາຄົດໃຫ້ແກ່ລູກຫຼານ, ເຊິ່ງການຈັດກິດຈະກຳໃນຄັ້ງນີ້ ກໍເພື່ອເປັນການປະກອບສ່ວນໃນການຟື້ນຟູປ່າໄມ້ ແລະ ເພື່ອເພີ່ມພື້ນທີ່ການປົກຫຸ້ມຂອງປ່າໄມ້ໃຫ້ໄດ້ຕາມຄາດໝາຍຂອງລັດຖະບານ ທີ່ວາງຄາດໝາຍວ່າປູກປ່າໃຫ້ໄດ້ 70% ຂອງເນື້ອທີ່ທົ່ວປະເທດ. ພິເສດປີນີ້ພວກເຮົາຈະມີຫຼາຍຢ່າງເກີດຂຶ້ນ ຄືພວກເຮົາຈະໄດ້ເຮັດກິດຈະກຳ ມີບ່ອນຫຼິ້ນເດັກນ້ອຍສະເພາະເນາະ. ປີນີ້ເພາະວ່າວັນເດັກນ້ອຍ ພວກເຮົາໄດ້ກຽມເຮັດໃຫ້ວັນເດັກນ້ອຍ ແລ້ວພວກເຮົາກຳລັງສ້າງຕື່ມ ກໍຄືເນາະ ສວນທີ່ເຮົາເວົ້າຫວ່າງໜຶ່ງນີ້ ສວນດອກເຜິ້ງຕ່າງໆ ຄືເພື່ອໃຫ້ມັນໃຫຍ່ ໃຫ້ມັນໃຫຍ່ທີ່ສຸດເລີຍເນາະ ໃນເນື້ອທີ່ປະມານເກືອບ 4 ໄຮ່ ທີ່ມັນເຮັດໃຫ້ວ່າຄົນມາແລ້ວມາຫຼິ້ນໃນບຶງ ຮຽນຮູ້ເລື່ອງຕົ້ນໄມ້ແລ້ວເນາະ ພ້ອມນັ້ນໄປທ່ຽວເລື່ອງບັນດາເຜົ່າຕ່າງໆເນາະ ຮຽນຮູ້ເລື່ອງວັດທະນະທຳແລ້ວ ຍັງໄປເບິ່ງເລື່ອງທຳມະຊາດເນາະ ຄືໄປເບິ່ງເລື່ອງກ້ວຍໄມ້ ຫຼືວ່າຕົ້ນດອກເຜິ້ງຫັ້ນເນາະ ຕົ້ນເພີນຕ່າງໆນັ້ນ ຫຼາກຫຼາຍ ແລະ ສວນໃຫຍ່ເນາະ ໃຫ້ຄົນມາເບິ່ງອີກ ແລະກະສາມມາ ພວກເຮົາຈະເຮັດຕູບຕ່າງໆ ຢູ່ທາງໜ້ານີ້ ເປັນບ່ອນເຄິ່ງຜະລິດຕະພັນ ເຄິ່ງເປັນຮ້ານອາຫານເນາະ ແລະກະນັ້ນຈະມີຕະຫຼາດນ້ຳ. ກິດຈະກຳຄັ້ງນີ້ຍັງໄດ້ມີພິທີປ່ອຍປາ, ປູກຕົ້ນໄມ້, ຊົມສວນດອກເຜິ້ງ, ຊົມພິພິທະພັນຊົນເຜົ່າ, ຊົມການສະແດງສິລະປະ, ການເດີນແບບ ແລະ ແຈກຢາຍຂອງຂວັນໃຫ້ນ້ອງໆນັກຮຽນ. ສວນບັນດາເຜົ່າມື້ນີ້ ກິດຈະກຳຢູ່ໃນງານມື້ນີ້ກໍຈະມີປ່ອຍປາ ແລ້ວກະປູກຕົ້ນໄມ້ ແລ້ວກະໄດ້ຮຽນຮູ້ວັດທະນະທຳຂອງ 50 ຊົນເຜົ່າ ແລະ ມື້ນີ້ເຮົາກໍຈະໄດ້ເບິ່ງໂຊຟ້ອນງາມໆຂອງແຕ່ລະໂຮງຮຽນນຳ. ຢາກເຊີນໝູ່ຄູ່ ຫຼືວ່າຜູ້ປົກຄອງທຸກໆຄົນເນາະ ມາຫຼິ້ນຢູ່ທີ່ສວນບັນດາເຜົ່າໄດ້ ເພາະວ່າສວນບັນດາເຜົ່າຂອງພວກເຮົານີ້ກໍມີບ່ອນຫຼິ້ນຫຼາຍບ່ອນ ແລ້ວກະເຮົາຈະໄດ້ຮຽນຮູ້ວັດທະນະທຳຂອງ 50 ຊົນເຜົ່າໄປນຳກັນ. ນ້ອງຮູ້ສຶກດີ ແລ້ວກະຮູ້ສຶກເປັນກຽດຫຼາຍທີ່ໄດ້ເປັນຕົວແທນມາຟ້ອນໃນງານມື້ນີ້. ຮູ້ສຶກງາມຫຼາຍ, ງາມ ແລ້ວກະເບິ່ງມີຊຸດຊົນເຜົ່າຫຼາຍ, ເບິ່ງເປັນພື້ນເມືອງລາວ ໃຫ້ເບິ່ງເປັນຕົວຢ່າງທີ່ດີ. ໄດ້ເປີດງານຟ້ອນ ແລ້ວກະມີໂຊເດີນແບບ ຊຸດບັນດາເຜົ່າ ແລ້ວກະໂຊກິດຈະກຳໃນງານມື້ນີ້. ກໍມີປູກຕົ້ນໄມ້ ແລ້ວກະພາຊົມສວນດອກໄມ້ ສວນໃນງານມື້ນີ້. ກໍຂໍໃຫ້ນ້ອງທຸກຄົນເປັນຄົນດີຂອງພໍ່ແມ່ ແລ້ວກະເປັນຄົນດີຂອງສັງຄົມ ແລ້ວກະເປັນນັກຮຽນທີ່ດີຂອງໂຮງຮຽນ ແລ້ວ ເຂົ້າຮ່ວມກິດຈະກຳປູກຕົ້ນໄມ້, ຟ້ອນ, ເປີດພິທີງານປ່ອຍປາ ແລະ ເຂົ້າຮ່ວມພິທີຕ່າງໆ. ຢາກໃຫ້ທຸກຄົນສຸຂະພາບແຂງແຮງ, ຢູ່ດີມີແຮງ. ພ້ອມນີ້ກໍເປັນການປູກຈິດສຳນຶກ, ການປູກຝັງໃຫ້ຮຸ່ນຫຼັງ, ໂດຍສະເພາະແມ່ນເດັກນ້ອຍເຍົາວະຊົນ ໃຫ້ຮັກທຳມະຊາດ ແລະ ເຫັນໄດ້ຄຸນຄ່າຄຸນປະໂຫຍດຂອງປ່າໄມ້, ແກ້ໄຂບັນຫາສິ່ງແວດລ້ອມ ເພື່ອຫຼຸດຜ່ອນຜົນກະທົບຈາກການປ່ຽນແປງຂອງສະພາບດິນຟ້າອາກາດ, ກໍຄືພູມອາກາດ, ປ້ອງກັນການເຊາະເຈື່ອນຂອງໜ້າດິນ ແລະ ເພື່ອວາງຮາກຖານໃຫ້ແກ່ການໃຊ້ຊັບພະຍາກອນທຳມະຊາດຢ່າງຍືນຍົງ ແລະ ໃຫ້ຄົນຮຸ່ນໃໝ່ໄດ້ເຫັນຄວາມສຳຄັນຂອງຊັບພະຍາກອນສີຂຽວ. ເຊິ່ງໃນນີ້ ສວນບັນດາເຜົ່າໄດ້ປະກອບສ່ວນຢ່າງຕັ້ງໜ້າໃນການເພີ່ມພື້ນທີ່ສີຂຽວ ກໍຄືການຊ່ວຍຟື້ນຟູຄວາມອຸດົມສົມບູນໃຫ້ແກ່ລະບົບນິເວດປ່າໄມ້ໃນເຂດເມືອງນາຊາຍທອງ. ເຈົ້າ, ກໍຖືວ່າເຮົາຍັງຢູ່ໃນກິ່ນອາຍຂອງການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ແລະ ກໍວັນເດັກນ້ອຍສາກົນ ວັນທີ 1 ມິຖຸນາ ທີ່ຫາກໍຜ່ານພົ້ນໄປສອງມື້ນີ້ນະ. ມາຕໍ່ທີ່ຂ່າວນີ້ທ່ານຜູ້ຊົມ, ວັນທີ 31 ພຶດສະພາ ແມ່ນຖືກກຳນົດໃຫ້ເປັນວັນງົດສູບຢາເນາະ, ໂດຍສະເພາະກໍຄືວັນງົດສູບຢາໂລກ ແລະ ວັນງົດສູບຢາແຫ່ງຊາດເຊັ່ນດຽວກັນ ແມ່ນຖືເອົາວັນທີ 31 ພຶດສະພາຂອງທຸກໆປີ. ດັ່ງທີ່ທ່ານຜູ້ຊົມຮັບຮູ້ວ່າ ຢາສູບແມ່ນຜະລິດຕະພັນສິນຄ້າເສບຕິດ ເຮັດໃຫ້ເຄິ່ງໜຶ່ງຂອງຜູ້ທີ່ສູບຢາເປັນປະຈຳເນາະ ຈະກາຍເປັນ ເອີ້ນວ່າພິການ ແລະ ກໍເສຍຊີວິດກ່ອນໄວອັນຄວນໄດ້. ເຊິ່ງຂໍ້ມູນໃນແຕ່ລະປີທົ່ວໂລກແມ່ນມີຜູ້ເສຍຊີວິດຍ້ອນພະຍາດທີ່ເກີດຈາກຢາສູບນີ້ເຖິງ 8 ລ້ານຄົນ. ຄົນລາວເສຍຊີວິດເຖິງ 18 ຄົນຕໍ່ມື້ ເອກະສັນ. ໂອ້ ເປັນຕົວເລກທີ່ສູງເດ້ເນາະ 18 ຄົນຕໍ່ມື້, ເຊິ່ງກວມເອົາ 15% ຫຼືວ່າ 15% ຂອງການຕາຍທັງໝົດຢູ່ໃນ ສປປ ລາວ. ກະຊວງສາທາລະນະສຸກຈັດກິດຈະກຳລະນຶກເຖິງວັນງົດສູບຢາແຫ່ງຊາດ ແລະ ວັນງົດສູບຢາໂລກປີ 2026 ຈັດຂຶ້ນວັນທີ 30 ພຶດສະພາ 2026 ຜ່ານມາທີ່ໂຮງໝໍມະໂຫສົດ, ໂດຍການເຂົ້າຮ່ວມຂອງທ່ານນາງ ໃບຄຳ ຂັດຕິຍະ ລັດຖະມົນຕີກະຊວງສາທາລະນະສຸກ, ມີທ່ານ ມາຍຟອງ ມາຍຊາຍ ຜູ້ອຳນວຍການມະຫາວິທະຍາໄລວິທະຍາສາດສຸຂະພາບ, ທ່ານນາງ ພອນປະເສີດ ໄຊຍະມຸງຄຸນ ຫົວໜ້າກົມອະນາໄມ ແລະ ສົ່ງເສີມສຸຂະພາບ, ມີບັນດາຄະນະກຳມະການຄວບຄຸມຢາສູບແຫ່ງຊາດ, ມີຜູ້ຕາງໜ້າສະຫະພັນຄວບຄຸມຢາສູບອາຊຽນປະຈຳລາວ, ຜູ້ປະສານງານວຽກງານຄວບຄຸມຢາສູບຈາກອົງການອະນາໄມໂລກປະຈຳລາວ, ຄູອາຈານ, ນັກສຶກສາແພດ, ນັກຮຽນຈາກໂຮງຮຽນມັດທະຍົມຕອນຕົ້ນ ແລະ ມັດທະຍົມສົມບູນເກົ້າແຫ່ງໃນນະຄອນຫຼວງວຽງຈັນ, ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານນາງ ໃບຄຳ ຂັດຕິຍະ ໄດ້ກ່າວວ່າ, ວັນງົດສູບຢາແຫ່ງຊາດ ແລະ ວັນງົດສູບຢາໂລກ ແມ່ນວັນທີ 31 ພຶດສະພາ. ຢາສູບແມ່ນຜະລິດຕະພັນພິເສດ, ເປັນສິນຄ້າເສບຕິດອັນດຽວທີ່ຍັງຖືກກົດໝາຍ, ທີ່ເຮັດໃຫ້ເຄິ່ງໜຶ່ງຂອງຜູ້ທີ່ສູບຢາເປັນປະຈຳກາຍເປັນພິການ ແລະ ເສຍຊີວິດກ່ອນໄວອັນຄວນ. ໃນແຕ່ລະປີທົ່ວໂລກມີຜູ້ເສຍຊີວິດຍ້ອນພະຍາດທີ່ເກີດຈາກຢາສູບເຖິງ 8 ລ້ານຄົນ ແລະ ຄົນລາວເສຍຊີວິດເຖິງ 6,700 ຄົນ ຫຼື 18 ຄົນຕໍ່ມື້, ເຊິ່ງກວມເອົາ 15% ຂອງການຕາຍທັງໝົດໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ການຕາຍຍ້ອນສາເຫດນີ້ສາມາດປ້ອງກັນໄດ້ ຖ້າມີມາດຕະການໃນການຄວບຄຸມຢາສູບຢ່າງມີປະສິດທິພາບ. ໜຶ່ງໃນບັນດາມາດຕະການດັ່ງກ່າວ ແມ່ນສ້າງຄວາມເຂົ້າໃຈກ່ຽວກັບຜົນຮ້າຍທີ່ເກີດຂຶ້ນຈາກຢາສູບ ແລະ ການໄດ້ຮັບຄວັນຢາສູບ ໃຫ້ສັງຄົມໄດ້ຮັບຮູ້ຢ່າງກວ້າງຂວາງ ແລະ ທົ່ວເຖິງ ດ້ວຍຫຼາຍຮູບ, ຫຼາຍຊ່ອງທາງ, ຫຼາຍວິທີ ເພື່ອທຸກກຸ່ມຄົນໃນສັງຄົມໄດ້ເຂົ້າໃຈເຖິງຂໍ້ມູນຂ່າວສານ, ຮູ້ໄພອັນຕະລາຍຂອງຢາສູບ ແລ້ວບໍ່ຢາກທົດລອງ, ບໍ່ຢາກສູບຢາ. ຜູ້ທີ່ກຳລັງສູບຢາກໍຊອກວິທີເພື່ອຢຸດເຊົາການສູບຢາ. ຄວັນຢາສູບເປັນອັນຕະລາຍທັງຕໍ່ຜູ້ສູບ ແລະ ບຸກຄົນອ້ອມຂ້າງ, ຜູ້ສູບຢາມືສອງ, ມືສາມ. ປັດຈຸບັນດ້ວຍເຕັກໂນໂລຊີທີ່ທັນສະໄໝ, ຜູ້ຜະລິດພະຍາຍາມປິດບັງຄວາມໜ້າຢ້ານກົວຂອງຜະລິດຕະພັນຢາສູບ ດ້ວຍການນຳສະເໜີຢາສູບຮູບແບບໃໝ່, ທັງຢາສູບໄຟຟ້າ ແລະ ຜະລິດຕະພັນນິໂກຕິນ. ພວກເຂົາເຈົ້າປະສົມກິ່ນ, ລົດຊາດຫຼາກຫຼາຍທີ່ເດັກ ແລະ ໄວໜຸ່ມຄຸ້ນເຄີຍ ແລະ ຫຸ້ມຫໍ່ດ້ວຍຮູບຮ່າງທີ່ນຳສະໄໝ ເພື່ອເປັນການຊັກຊວນ ແລະ ດຶງດູດວ່າຢາສູບໄຟຟ້າເປັນພຽງສະໝຸນໄພ, ເປັນພຽງອາຍນ້ຳປະສົມກິ່ນທີ່ເດັກນ້ອຍ, ຊາວໜຸ່ມມັກ ແລະ ບໍ່ສົ່ງຜົນຮ້າຍຕໍ່ສຸຂະພາບ. ສິ່ງເຫຼົ່ານີ້ລ້ວນແຕ່ເປັນກົນລະຍຸດຂອງຜູ້ຜະລິດຢາສູບ ໃຊ້ດຶງດູດເດັກ ແລະ ຊາວໜຸ່ມ ທີ່ກຳລັງຢູ່ໃນໄວຢາກຮູ້, ຢາກເຫັນ, ຢາກລອງ ແລະ ໃນທີ່ສຸດກໍກ້າວເຂົ້າສູ່ວົງຈອນການເສບຕິດນິໂກຕິນ. ອົງການອະນາໄມໂລກໄດ້ວາງຄຳຂວັນວັນງົດຢາສູບໂລກປີ 2026 ວ່າ ເປີດເຜີຍກົນລະຍຸດຂອງບໍລິສັດຢາສູບ ແລະ ບໍລິສັດນິໂກຕິນ ທີ່ໂຄສະນາຊວນເຊື່ອຜະລິດຕະພັນຮູບແບບໃໝ່ ເພື່ອດຶງດູດເດັກນ້ອຍ, ເຍົາວະຊົນ ແລະ ຊາວໜຸ່ມໃຫ້ເຂົ້າສູ່ການເສບຕິດ. ກະຊວງສາທາລະນະສຸກຕາງໜ້າລັດຖະບານ ໄດ້ກຳນົດມາດຕະການຄວບຄຸມຢ່າງເຄັ່ງຄັດ ເຊັ່ນ ການຫ້າມສູບຢາໃນສະຖານທີ່ສາທາລະນະ, ການຫ້າມໂຄສະນາ ແລະ ສົ່ງເສີມການຂາຍຢາສູບ, ການໃຫ້ຄວາມຮູ້ເຖິງຜົນຮ້າຍຢາສູບ ຜ່ານຄຳເຕືອນສຸຂະພາບ, ການເພີ່ມອາກອນ ເພື່ອໃຫ້ລາຄາຢາສູບແພງຂຶ້ນ, ລວມທັງການປົກປ້ອງນະໂຍບາຍສາທາລະນະສຸກຈາກການແຊກແຊງຂອງອຸດສາຫະກຳຢາສູບ, ການຫ້າມຂາຍຢາສູບໃຫ້ເດັກນ້ອຍ, ເຍົາວະຊົນ, ຊາວໜຸ່ມທີ່ບໍ່ເຖິງກະສຽນ, ຫ້າມຈຳໜ່າຍຢາສູບຢູ່ບໍລິເວນໃກ້ກັບສະຖານການສຶກສາທຸກປະເພດ, ເພື່ອປົກປ້ອງເດັກ, ເຍົາວະຊົນ ແລະ ຊາວໜຸ່ມຈາກການລິເລີ່ມສູບຢາ ແລະ ຂໍຮຽກຮ້ອງໃຫ້ທຸກຄົນ, ທຸກພາກສ່ວນໃນສັງຄົມ ຕ້ອງໄດ້ຮ່ວມແຮງຮ່ວມໃຈກັນ ຈັດຕັ້ງປະຕິບັດກົດໝາຍ ແລະ ລະບຽບການຢ່າງເຂັ້ມງວດ ເພື່ອປ້ອງກັນ ແລະ ຫຼຸດຜ່ອນອັນຕະລາຍຈາກການສູບຢາ, ເຊິ່ງເປັນສາເຫດການເປັນພະຍາດທີ່ບໍ່ຕິດຕໍ່, ໂດຍສະເພາະແມ່ນບັນລຸເປົ້າໝາຍສາມຂອງການພັດທະນາແບບຍືນຍົງ, ກໍຄືປົກປ້ອງເຍົາວະຊົນ, ຊາວໜຸ່ມ ຈາກການຕົກເຂົ້າສູ່ການເສບຕິດນິໂກຕິນ. ພ້ອມນັ້ນ, ຜູ້ເຂົ້າຮ່ວມຍັງໄດ້ຮັບຟັງການນຳສະເໜີຫົວຂໍ້ສຳຄັນຄື ການມີສ່ວນຮ່ວມໃນການຈັດຕັ້ງປະຕິບັດກົດໝາຍ ແລະ ລະບຽບການ ກ່ຽວກັບການຄວບຄຸມຢາສູບຂອງມະຫາວິທະຍາໄລວິທະຍາສາດສຸຂະພາບ, ນຳສະເໜີໂດຍທ່ານ ມາຍຟອງ ມາຍຊາຍ, ຢາສູບ ແລະ ຢາສູບໄຟຟ້າຂອງໄວໜຸ່ມໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ການລະບາດຂອງຢາສູບຮູບແບບໃໝ່ ແລະ ຜົນຮ້າຍຕໍ່ສຸຂະພາບ, ນຳສະເໜີໂດຍທ່ານນາງ ພອນປະເສີດ ໄຊຍະມຸງຄຸນ ແລະ ຫົວຂໍ້ອື່ນໆ. ກໍທຸກປີພວກເຮົາໄດ້ມີການປະຊາສຳພັນ ແລະ ກໍແຈ້ງເຖິງຜົນຮ້າຍຂອງຢາສູບ. ເຈົ້າ. ແຕ່ວ່າສະຖິຕິນີ້ກໍຍັງມີຈຳນວນທີ່ສູງຢູ່ ສຳລັບຜູ້ທີ່ວ່າສູບຢາ. ເຈົ້າ. ກໍຫວັງວ່າຫຼາຍທ່ານທີ່ສູບໃນຂະນະນີ້ຈະຄ່ອຍໆຫຼຸດຜ່ອນລົງເນາະ ເພາະວ່າ ຫຼືວ່າຢຸດໄດ້ຍິ່ງດີ. ເຈົ້າ, ຢຸດໄດ້ຍິ່ງດີ ເພາະວ່າການສູບຢານີ້ບໍ່ໄດ້ເປັນຜົນຮ້າຍຕໍ່ຜູ້ສູບໂດຍກົງ. ຜູ້ທີ່ໃຊ້ຊີວິດຮ່ວມກັນ ເຊັ່ນວ່າສະມາຊິກໃນຄອບຄົວ ກໍຍັງກາຍເປັນຜູ້ສູບຢາທາງອ້ອມ ເຈົ້າ ເນາະ, ຍັງໄດ້ຮັບເອີ້ນວ່າຜົນຮ້າຍຈາກຄວັນຢາສູບນຳອີກ. ສະນັ້ນ ເຮົາມາຮ່ວມແຮງຮ່ວມໃຈກັນ ງົດສູບຢາ ຫຼືວ່າເຊົາສູບຢາ ເພື່ອຈະເປັນການປະຢັດຄ່າໃຊ້ຈ່າຍໃນຖົງໄປພ້ອມ. ເຈົ້າ. ບັດນີ້ເຮົາໄປຕໍ່ທີ່ປະເທດອັງກິດນະ ປະກາດຈະມອບເງິນຈຳນວນ 1,200,000 ໂດລາສະຫະລັດ ເພື່ອຊ່ວຍເຫຼືອເຂົ້າໃນວຽກງານເກັບກູ້ລະເບີດບໍ່ທັນແຕກທີ່ຕົກຄ້າງຢູ່ປະເທດລາວ. And I'm so grateful to be here as well, Your Excellency, to have ທ່ານນາງ ຊີມາ ມັນໂຮຕຣາ ລັດຖະມົນຕີກະຊວງການຕ່າງປະເທດອັງກິດ ຮັບຜິດຊອບວຽກງານອິນໂດປາຊີຟິກ ແລະ ຄວາມສະເໝີພາບ ໄດ້ປະກາດໃຫ້ທຶນຊ່ວຍເຫຼືອເພີ່ມເຕີມຢ່າງເປັນທາງການຈຳນວນ 1.2 ລ້ານໂດລາສະຫະລັດ ໃນລະຫວ່າງການຢ້ຽມຢາມສູນຂໍ້ມູນຂ່າວສານຂອງອົງການເກັບກູ້ລະເບີດ ຫຼື ແມັກ ຢູ່ນະຄອນຫຼວງວຽງຈັນ ແລະ ໄດ້ມີການຕ້ອນຮັບໂດຍທ່ານນາງ ມຸກດາວັນ ສີສຸລິດ ຫົວໜ້າກົມອົງການຈັດຕັ້ງສາກົນ ກະຊວງການຕ່າງປະເທດ. ການຂະຫຍາຍທຶນຊ່ວຍເຫຼືອດ້ານການເງິນໃນຄັ້ງນີ້ ແມ່ນມີຈຸດປະສົງເພື່ອຈະສະໜັບສະໜູນການເກັບກູ້ລະເບີດບໍ່ທັນແຕກທີ່ຕົກຄ້າງຢູ່ ສປປ ລາວ ໃນໄລຍະປີຕໍ່ໜ້າ. ງົບປະມານທີ່ຈະໄດ້ຮັບການຈັດສັນໃໝ່ນີ້ ຄາດວ່າຈະຊ່ວຍເກັບກູ້ລະເບີດບໍ່ທັນແຕກຈາກເນື້ອທີ່ດິນໄດ້ປະມານ 500,000 ຕາແມັດພາຍໃນປີນີ້. ນອກຈາກນີ້, ໂຄງການດັ່ງກ່າວຈະຈັດກິດຈະກຳສຶກສາອົບຮົມຄວາມສ່ຽງຈາກລະເບີດບໍ່ທັນແຕກ ໃຫ້ແກ່ປະຊາຊົນທີ່ຢູ່ໃນພື້ນທີ່ເປົ້າໝາຍຫຼາຍກວ່າ 200,000 ຄົນ ແລະ ຈະເລີ່ມການໂຄສະນາເຜີຍແຜ່ຄວາມປອດໄພຜ່ານສື່ມວນຊົນເປັນຄັ້ງທຳອິດ, ເຊິ່ງຄາດວ່າຈະເຂົ້າເຖິງປະຊາຊົນໄດ້ເຖິງ 450,000 ຄົນ. ທ່ານນາງລັດຖະມົນຕີ ມານໂລຕາ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄວາມເສຍສະຫຼະຂອງທີມງານພາກສະໜາມຂອງອົງການເກັບກູ້ລະເບີດທຸກໆຂະແໜງການໃນ ສປປ ລາວ ທີ່ໄດ້ສ່ຽງຊີວິດຂອງຕົນໃນທຸກໆມື້, ພ້ອມທັງເນັ້ນໜັກໃນການເຮັດໃຫ້ເນື້ອທີ່ດິນທີ່ມີຄວາມປອດໄພ, ໃນຂະນະທີ່ ສປປ ລາວ ພວມກະກຽມຄວາມພ້ອມເພື່ອຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ. ປະເທດອັງກິດຍັງຄົງເປັນໜຶ່ງໃນຄູ່ຮ່ວມສອງຝ່າຍທີ່ໃຫ້ທຶນຊ່ວຍເຫຼືອລ້າໃຫຍ່ທີ່ສຸດແກ່ ສປປ ລາວ ໃນວຽກງານເກັບກູ້ລະເບີດບໍ່ທັນແຕກ, ໂດຍໄດ້ສະໜອງທຶນຊ່ວຍເຫຼືອໄປແລ້ວຫຼາຍກວ່າ 22 ລ້ານໂດລາສະຫະລັດ ນັບຕັ້ງແຕ່ປີ 2016 ເປັນຕົ້ນມາ. ໂດຍຜ່ານການຮ່ວມມືກັບບັນດາອົງການຈັດຕັ້ງຂອງອັງກິດ ເຊັ່ນ ອົງການເກັບກູ້ລະເບີດ ແລະ ອົງການ Hello Trust, ສອງຝ່າຍໄດ້ຮ່ວມກັນເກັບກູ້ລະເບີດຢູ່ເນື້ອທີ່ດິນໄປແລ້ວຫຼາຍກວ່າ 22 ລ້ານຕາແມັດ ແລະ ໄດ້ທຳລາຍວັດຖຸລະເບີດທີ່ເປັນອັນຕະລາຍຢ່າງປອດໄພຫຼາຍກວ່າ 27,000 ລາຍການ. ແລະ ເປັນການມອບເນື້ອທີ່ດິນດັ່ງກ່າວທີ່ປອດໄພໃຫ້ແກ່ຊາວກະສິກອນ, ຄອບຄົວ ແລະ ຊຸມຊົນທ້ອງຖິ່ນ. ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຈັດກອງປະຊຸມສຳມະນາວິທະຍາສາດ ພາຍໃຕ້ຫົວຂໍ້ ບັນຫາທິດສະດີ ແລະ ພຶດຕິກຳໃໝ່ ໃນເອກະສານກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ກອງປະຊຸມສຳມະນາວິທະຍາສາດແມ່ນໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 2 ມິຖຸນາ 2026 ທີ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໂດຍການເຂົ້າຮ່ວມຂອງສະຫາຍ ດາວສະຫວັນ ເຄືອມີໄຊ ກຳມະການສຳຮອງສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ບັນດາສະຫາຍໃນຄະນະກົມ ແລະ ຄູອາຈານນັກສຶກສາເຂົ້າຮ່ວມ. ສະຫາຍ ດາວສະຫວັນ ເຄືອມີໄຊ ໄດ້ມີຄຳເຫັນວ່າ ກອງປະຊຸມສຳມະນາວິທະຍາສາດໃນຄັ້ງນີ້ແມ່ນເປັນການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍບັນດາເນື້ອໃນເອກະສານສຳຄັນ ທີ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວໄດ້ຄົ້ນຄວ້າເຫັນດີ ແລະ ຕົກລົງຮັບຮອງຈາກຜູ້ແທນຂອງກອງປະຊຸມ ແລະ ກໍເປັນການຫັນເອົາບັນດາເນື້ອໃນເອກະສານເຫຼົ່ານັ້ນໃຫ້ເຂົ້າສູ່ຊີວິດຕົວຈິງໃນແຕ່ລະຂົງເຂດວຽກງານຢ່າງເປັນຮູບປະທຳ, ໂດຍສະເພາະກໍແມ່ນການຫັນເອົາເນື້ອໃນເຫຼົ່ານັ້ນເຂົ້າໃນລະບົບຫຼັກສູດການຮຽນການສອນຂອງສະຖາບັນ. ເຊິ່ງກອງປະຊຸມຄັ້ງນີ້ແມ່ນຈະໄດ້ສຸມໃສ່ໃນການຄົ້ນຄວ້າ, ໄຈ້ແຍກ, ເຊື່ອມຊຶມ ແລະ ຜັນຂະຫຍາຍເນື້ອໃນທາງດ້ານທິດສະດີ ແລະ ພຶດຕິກຳໃນການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ໃນບົດລາຍງານການເມືອງຂອງຄະນະບໍລິຫານງານສູນກາງພັກ, ຮັບຟັງ ແລະ ເຊື່ອມຊຶມບັນດາເນື້ອໃນຈິດໃຈຂອງໂຄງການການເມືອງຂອງພັກປະຊາຊົນປະຕິວັດລາວ ແລະ ເນື້ອໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10 ຂອງລັດຖະບານ. ເຊິ່ງກອງປະຊຸມຄັ້ງນີ້ຈຶ່ງມີຄວາມໝາຍສຳຄັນທາງດ້ານທິດສະດີ ແລະ ພຶດຕິກຳສູງ, ເພາະວ່າເປັນການຄົ້ນຄວ້າລົງເລິກບັນດາບັນຫາທິດສະດີ ແລະ ພຶດຕິກຳໃໝ່ ໃນເນື້ອໃນຂອງເອກະສານກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໂດຍສະເພາະກໍແມ່ນການຄົ້ນຄວ້າໄຈ້ແຍກໃຫ້ເຫັນເຖິງເນື້ອໃນແນວທາງຂອງພັກ ທີ່ໃຫ້ທິດຊີ້ນຳວຽກງານຕ່າງໆໃນແຕ່ລະຂົງເຂດ ແລະ ກອງປະຊຸມສຳມະນາວິທະຍາສາດຄັ້ງນີ້ຍັງເປັນການຈັດຕັ້ງເຊື່ອມຊຶມຜັນຂະຫຍາຍບັນດາເນື້ອໃນເອກະສານກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ເຂົ້າສູ່ຊີວິດຕົວຈິງ ແລະ ສອດຄ່ອງກັບພາລະບົດບາດ ເພື່ອນຳເອົາແນວທາງແຜນນະໂຍບາຍເຫຼົ່ານັ້ນຫັນເຂົ້າເປັນເນື້ອໃນໂຄງການຫຼັກສູດ, ເປັນເອກະສານ, ເປັນປຶ້ມຕຳລາ, ຮັບໃຊ້ເຂົ້າໃນຫຼັກສູດການຮຽນການສອນ, ການຄົ້ນຄວ້າວິທະຍາສາດຂອງສະຖາບັນການເມືອງ ແລະ ການປົກຄອງ. ກົມພັດທະນາການທ່ອງທ່ຽວ ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຮ່ວມກັບອົງການປົກຄອງເມືອງວັງວຽງ ແຂວງວຽງຈັນ ໂດຍໄດ້ຮັບການສະໜັບສະໜູນຈາກໂຄງການພັດທະນາໂຄງລ່າງພື້ນຖານ ເພື່ອສົ່ງເສີມການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງໄລຍະທີ 2 ໄດ້ຈັດກິດຈະກຳປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ທີ່ບໍລິເວນສີ່ແຍກຕະຫຼາດກາງຄືນ ເມືອງວັງວຽງ ແຂວງວຽງຈັນ. ເຂົ້າຮ່ວມກິດຈະກຳດັ່ງກ່າວມີທ່ານນາງ ດາລະນີ ພິມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ຄຳປຽນ ແສງສະຫວັດ ເລຂາພັກເມືອງວັງວຽງ ແຂວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານນາງ ດາລະນີ ພິມມະສາ ໄດ້ກ່າວວ່າ ໃນໄລຍະຜ່ານມາ, ຄະນະພັກ, ຄະນະນຳກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ເອົາໃຈໃສ່ ແລະ ຊຸກຍູ້ສົ່ງເສີມການປູກຕົ້ນໄມ້ໃຫ້ກາຍເປັນຂະບວນການທີ່ກວ້າງຂວາງ, ຕິດພັນກັບການທ່ອງທ່ຽວສີຂຽວ ແລະ ຍືນຍົງ, ເຊິ່ງເມືອງວັງວຽງໄດ້ເປັນຈຸດໝາຍປາຍທາງການທ່ອງທ່ຽວລະດັບພາກພື້ນ ແລະ ສາກົນທີ່ມີຊື່ສຽງໂດ່ງດັງ, ໂດຍສະເພາະການທ່ອງທ່ຽວທາງດ້ານທຳມະຊາດ, ສາຍນ້ຳ, ພູຜາ ແລະ ປ່າໄມ້ທີ່ຂຽວງາມ. ສະນັ້ນ, ການຮັກສາຄວາມສົມດຸນຂອງທຳມະຊາດ ແລະ ສິ່ງແວດລ້ອມ ຈຶ່ງເປັນໝາກຫົວໃຈຫຼັກ ແລະ ເປັນພັນທະຂອງພວກເຮົາທຸກຄົນ. ກະຄືພວກເຮົາຮູ້ນຳກັນແຫຼະເນາະ, ເມືອງວັງວຽງກະເປັນເມືອງໜຶ່ງ, ເປັນເມືອງທ່ອງທ່ຽວທີ່ມີຊື່ສຽງລະດັບພາກພື້ນ ແລະກະລະດັບຊາດຂອງພວກເຮົາເນາະ. ແລະກະຜ່ານມາລັດຖະບານກະໄດ້ຮັບຮອງແຜນແມ່ບົດພັດທະນາການທ່ອງທ່ຽວຂອງເມືອງວັງວຽງ ປີ 2025 ຮອດ 2030 ແລ້ວ. ແລະໃນຕໍ່ໜ້ານີ້ເມືອງວັງວຽງກະ ພວກເຮົາກະມີແຜນທີ່ຈະພັດທະນາຍົກລະດັບຄຸນນະພາບ ການບໍລິການຮອບດ້ານຂອງເມືອງວັງວຽງເນາະ, ໂດຍສະເພາະໃນຫັ້ນກະແມ່ນການປັບປຸງພື້ນຖານໂຄງລ່າງ, ສິ່ງອຳນວຍຄວາມສະດວກ, ກະຄືພວກເຮົາເຫັນນີ້ແຫຼະ, ເສັ້ນທາງຕ່າງໆ ພວກເຮົາກະປັບປຸງຢູ່ພາຍໃນ. ນອກຈາກປັບປຸງແລ້ວ ພວກເຮົາກະພະຍາຍາມປູກຕົ້ນໄມ້ເນາະ ໃຫ້ມັນເປັນພື້ນທີ່ສີຂຽວ. ແລ້ວກະວັງວຽງນີ້ກະເປັນເມືອງເປົ້າໝາຍທີ່ເຮົາຈະສ້າງໃຫ້ເປັນເມືອງທ່ອງທ່ຽວສະອາດອາຊຽນເດ້ເນາະ, ແຕ່ວ່າປັດຈຸບັນນີ້ພວກເຮົາກະຍັງຂາດຫຼາຍເງື່ອນໄຂ, ສະນັ້ນພວກເຮົາກໍພະຍາຍາມບຸກບືນຮ່ວມກັນ ເພື່ອເຮັດແນວໃດໃຫ້ເມືອງວັງວຽງນີ້ກາຍເປັນເມືອງທ່ອງທ່ຽວສີຂຽວ ແລະກໍເປັນເມືອງທ່ອງທ່ຽວສະອາດອາຊຽນ. ປີນີ້ຢູ່ຕົວເມືອງທ່ອງທ່ຽວວັງວຽງມີເປົ້າໝາຍຈະປູກຕົ້ນໄມ້ໃຫ້ໄດ້ທັງໝົດ 570 ຕົ້ນ ເພື່ອເພີ່ມເນື້ອທີ່ສີຂຽວ, ຫຼຸດຜ່ອນຜົນກະທົບຈາກການປ່ຽນແປງຂອງສະພາບດິນຟ້າອາກາດຢ່າງເປັນຮູບປະທຳ, ທັງເປັນການສ້າງຮົ່ມເງົາໃຫ້ແກ່ປະຊາຊົນໃນທ້ອງຖິ່ນ ແລະ ນັກທ່ອງທ່ຽວ, ສ້າງອາກາດທີ່ບໍລິສຸດ ແລະ ສ້າງຄວາມຊຸ່ມຊື່ນໃຫ້ແກ່ຕົວເມືອງທ່ອງທ່ຽວວັງວຽງ, ທັງເປັນການປະກອບສ່ວນປົກປັກຮັກສາສິ່ງແວດລ້ອມ ແລະ ເພີ່ມພື້ນທີ່ສີຂຽວໃຫ້ແກ່ເມືອງວັງວຽງ. ໃນການປູກຕົ້ນໄມ້ນີ້ກໍຖືວ່າປູກໄວ້ ແຕ່ຫາກບໍ່ມີການບົວລະບັດຮັກສານີ້ກໍບໍ່ມີຄວາມຍືນຍົງ ບໍ່ເປັນສີຂຽວ. ສະນັ້ນ ຫຼັງຈາກທີ່ປູກຕົ້ນໄມ້ຂອງພວກເຮົາມື້ນີ້ນີ້ ກໍຖືວ່າເປັນສິ່ງໜຶ່ງທີ່ຕ້ອງປະດັບປະດາເມືອງວັງວຽງຂອງພວກເຮົາໃຫ້ເປັນເມືອງສີຂຽວ ໃນຕາມຄຳຂວັນຂອງເມືອງນັ້ນ ແລ້ວກໍແນ່ນອນຢູ່ໃນແຜນແມ່ບົດ. ສະນັ້ນ ເພື່ອເຮັດໃຫ້ໄດ້ຕາມແຜນດັ່ງກ່າວນັ້ນ ໃນການບົວລະບັດຮັກສານີ້ ທາງເມືອງພວກເຮົານີ້ກໍໄດ້ມີຄວາມເອົາໃຈໃສ່ໃນການບົວລະບັດຮັກສາ ເພື່ອໃຫ້ຕົ້ນໄມ້ນັ້ນເປັນສີຂຽວ ແລ້ວກໍຍືນຍົງ ແລ້ວກໍຈົບງາມ. ເຊິ່ງພວກເຮົາກໍໄດ້ມີຄະນະກຳມະການໃນແຜນພັດທະນາ ຫຼື ຄຸ້ມຄອງຕົວເມືອງ ພວກເຮົາມີຄະນະກຳມະການໃນການຄຸ້ມຄອງ. ພ້ອມກັນນັ້ນກໍໄດ້ມອບໃຫ້ຂະແໜງການກ່ຽວຂ້ອງເປັນຜູ້ບົວລະບັດຮັກສາ ຕິດຕາມເບິ່ງຕົ້ນໄມ້ຢູ່ພາຍໃນເມືອງນີ້ ມີການລົດນ້ຳໃສ່ຝຸ່ນ ພ້ອມນັ້ນກໍມີການຕົບແຕ່ງ ຕົ້ນໃດທີ່ວ່າຈະປ່ຽນຖ່າຍ ຫຼືວ່າມີສິ່ງກີດຂວາງ ພວກເຮົາກໍມີຄະນະກຳມະການລົງກວດກາ. ສຳລັບຄວາມສຳຄັນຂອງການປູກຕົ້ນໄມ້ໃນຄັ້ງນີ້ ກໍຖືວ່າມີຄວາມສຳຄັນຫຼາຍຕໍ່ການພັດທະນາການທ່ອງທ່ຽວ ໂດຍສະເພາະແມ່ນເມືອງທ່ອງທ່ຽວຂອງເມືອງວັງວຽງ ເພາະວ່າກະຊວງວັດທະນະທຳ ແລະ ການທ່ອງທ່ຽວພວກເຮົາໄດ້ສຸມໃສ່ການພັດທະນາໂຄງລ່າງພື້ນຖານ ສິ່ງອຳນວຍຄວາມສະດວກດ້ານການທ່ອງທ່ຽວຢູ່ຕົວເມືອງວັງວຽງນີ້ ເປັນຕົ້ນແມ່ນເສັ້ນທາງ ແລະ ກະທາງຍ່າງ ແມ່ນພວກເຮົາໄດ້ປັບປຸງເສັ້ນທາງທັງໝົດຈຳນວນ 11 ເສັ້ນ ແລະ ໃນ 11 ເສັ້ນນັ້ນແມ່ນມີແປດເສັ້ນທີ່ວ່າມີເສັ້ນທາງຍ່າງ ເສັ້ນທາງຍ່າງທີ່ໄດ້ປັບປຸງໃໝ່ ແລະ ຕາມເສັ້ນທາງຍ່າງແມ່ນພວກເຮົາໄດ້ປູກຕົ້ນໄມ້ທັງໝົດຈຳນວນ 570 ຕົ້ນ. ຕົ້ນໄມ້ຈຳນວນ 570 ຕົ້ນນີ້ຈະເປັນຕົ້ນໄມ້ທີ່ໃຫ້ຮົ່ມໃຫ້ແກ່ປະຊາຊົນໃນທ້ອງຖິ່ນ, ນັກທ່ອງທ່ຽວໄດ້ຍ່າງ, ໄດ້ມີຕົ້ນໄມ້ທີ່ຮົ່ມເຢັນ ແລ້ວກະເປັນຕົ້ນໄມ້ທີ່ວ່າໃຫ້ອາກາດທີ່ສົດຊື່ນບໍລິສຸດໃຫ້ແກ່ປະຊາຊົນຊາວເມືອງວັງວຽງ ກໍຄືນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຊຶ່ງການປູກຕົ້ນໄມ້ນີ້ກໍເປັນການເພີ່ມພື້ນທີ່ສີຂຽວໃຫ້ແກ່ເມືອງທ່ອງທ່ຽວ ເປັນຕົ້ນແມ່ນເມືອງທ່ອງທ່ຽວສະອາດອາຊຽນ. ຊຶ່ງລັດຖະບານພວກເຮົາກໍຄືກະຊວງວັດທະນະທຳ ແລະ ການທ່ອງທ່ຽວ ກໍຄືກົມພັດທະນາການທ່ອງທ່ຽວ ໄດ້ຮ່ວມກັບອົງການປົກຄອງທ້ອງຖິ່ນເມືອງວັງວຽງ, ພາກລັດ, ພາກທຸລະກິດ, ປະຊາຊົນທ້ອງຖິ່ນ ໃນການປັບປຸງສະພາບແວດລ້ອມຕ່າງໆ ເພື່ອໃຫ້ເມືອງທ່ອງທ່ຽວນີ້ໄດ້ຮັບນາມມະຍົດເປັນເມືອງທ່ອງທ່ຽວສະອາດອາຊຽນ. ການປູກຕົ້ນໄມ້ໃນຄັ້ງນີ້ເປັນການຜັນຂະຫຍາຍເປົ້າໝາຍການພັດທະນາແບບຍືນຍົງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ທັງເປັນການປະກອບສ່ວນເຂົ້າໃນການປັບປຸງຕົວເມືອງວັງວຽງໃຫ້ສອດຄ່ອງກັບມາດຕະຖານເມືອງທ່ອງທ່ຽວສະອາດອາຊຽນ, ປະກອບສ່ວນເຂົ້າໃນການສ້າງເມືອງວັງວຽງໃຫ້ກາຍເປັນເມືອງທ່ອງທ່ຽວທີ່ສີຂຽວ, ສະອາດ, ສະຫວ່າງ, ສວຍງາມ ແລະ ຍືນຍົງຢ່າງແທ້ຈິງ, ເພື່ອໃຫ້ເມືອງວັງວຽງເປັນເມືອງທີ່ມີສະເໜ່ ແລະ ເປັນຄວາມພາກພູມໃຈຂອງຄົນລາວທຸກຄົນ, ພ້ອມທັງສາມາດຕ້ອນຮັບນັກທ່ອງທ່ຽວຈາກທົ່ວທຸກມຸມໂລກ. ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ສະມາຄົມນັກຂ່າວແຫ່ງປະເທດລາວ ໄດ້ຈັດພິທີປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ແລະ ວັນເດັກນ້ອຍສາກົນຄົບຮອບ 102 ປີ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 1 ມິຖຸນາ 2026 ຢູ່ບ້ານອ່າງນ້ອຍ ເມືອງສັງທອງ ນະຄອນຫຼວງວຽງຈັນ, ໂດຍມີທ່ານ ດາວອນ ພະຈັນທະວົງ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງປະເທດລາວ, ມີບັນດານ້ອງນັກຮຽນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການປູກຕົ້ນໄມ້ໃນຄັ້ງນີ້ ແມ່ນເພື່ອເປັນການປະກອບສ່ວນເຂົ້າໃນຂະບວນການປູກຕົ້ນໄມ້ແຫ່ງຊາດ ແລະ ເປັນການປົກປັກຮັກສາສິ່ງແວດລ້ອມ ແລະ ເພີ່ມພື້ນທີ່ສີຂຽວ, ທັງເປັນການສ້າງພື້ນທີ່ສີຂຽວ, ສ້າງອາກາດທີ່ບໍລິສຸດ ແລະ ຄວາມຊຸ່ມຊື່ນໃຫ້ກັບປະເທດເຮົາ. ເຊິ່ງຕົ້ນໄມ້ທີ່ນຳມາປູກໃນຄັ້ງນີ້ ມີຕົ້ນຢາງຈຳນວນ 120 ຕົ້ນ. ໃນການປູກຕົ້ນໄມ້ຢູ່ສວນຂ້າພະເຈົ້າ, ການຮ່ວມໃຈຮ່ວມແຮງໃນຄັ້ງນີ້ບໍ່ແມ່ນພຽງແຕ່ການປູກຕົ້ນໄມ້, ແຕ່ເປັນການຮ່ວມກັນສ້າງຄວາມຂຽວງາມ, ຮັກສາສິ່ງແວດລ້ອມ ແລະ ສົ່ງຕໍ່ທຳມະຊາດໃຫ້ລູກຫຼານໃນອະນາຄົດ. ຢູ່ນະຄອນວຽງຈັນກໍມີໂຄງການເຂົາເຈົ້າແລ່ນ Run for Our Forest ເຂົາເຈົ້າຈັດສາມມື້ ແຕ່ເຮົາຈັດຢູ່ພີ້ເນາະ. ນອກຈາກນັ້ນ, ການປູກຕົ້ນໄມ້ຍັງເປັນການສ້າງຈິດສຳນຶກໃຫ້ແກ່ທຸກຄົນໃນສັງຄົມ ເພື່ອຮ່ວມກັນອະນຸລັກຮັກສາທຳມະຊາດ, ຮັກສາສິ່ງແວດລ້ອມ, ທັງເປັນການສ້າງຂະບວນການໃນວັນປູກຕົ້ນໄມ້ແຫ່ງຊາດ. ພ ພ້ອມນັ້ນຍັງເປັນການປູກຈິດສຳນຶກໃຫ້ທຸກພາກສ່ວນໃນສັງຄົມເຫັນຄຸນຄ່າຂອງການອະນຸລັກປ່າໄມ້ ແລະ ຮ່ວມກັນຮັກສາຊັບພະຍາກອນທຳມະຊາດໃຫ້ຄົງຢູ່ຄູ່ຄົນເຮົາຕະຫຼອດໄປ. ມາຕໍ່ທີ່ເລື່ອງທີ່ຫຼາຍທ່ານໃຫ້ຄວາມສົນໃຈ ບໍ່ສະເພາະແຕ່ວ່າພາຍໃນປະເທດລາວ, ຢູ່ຕ່າງປະເທດກໍເຊັ່ນດຽວກັນ ກໍຄືພາລະກິດການຊ່ວຍເຫຼືອຜູ້ທີ່ຕິດຄ້າງຢູ່ໃນຖ້ຳ ເຈົ້າ ເຂດເມືອງລ່ອງແຈ້ງ ແຂວງໄຊສົມບູນ ມາຮອດປັດຈຸບັນນີ້ກໍຫຼາຍມື້ແລ້ວ ຕັ້ງແຕ່ວັນທີ 20 ພຶດສະພາ ມື້ນີ້ກໍຖືວ່າວັນທີ 3 ເຈົ້າ ມິຖຸນາແລ້ວ ຍັງມີອີກສອງຄົນທີ່ຍັງຕິດຄ້າງຢູ່ໃນຖ້ຳ. ເຈົ້າ ຫ້າຄົນນັ້ນຊ່ວຍອອກມາໄດ້ແລ້ວ ແລ້ວກໍປອດໄພ, ແຕ່ວ່າຄອບຄົວຂອງສອງຄົນທີ່ຍັງຕິດຢູ່ໃນຖ້ຳ ຕອນນີ້ກຳລັງລໍຄອຍແບບໃຈຈົດໃຈຈໍ່. ເຈົ້າ ເພາະວ່າສອງຄົນທີ່ເຂົ້າໄປນັ້ນແມ່ນເສົາຫຼັກຂອງຄອບຄົວເລີຍ. ຕອນນີ້ທາງເຈົ້າໜ້າທີ່ກູ້ໄພກໍພະຍາຍາມສຸດຂີດ ເພື່ອນຳເອົາສອງຄົນນັ້ນອອກມາໃຫ້ໄດ້ໂດຍໄວ ແລະ ກໍປອດໄພ. ເຈົ້າ ທາງອຳນາດການປົກຄອງທີ່ກ່ຽວຂ້ອງກໍຕິດຕາມສະຖານະການຢ່າງໃກ້ຊິດ ເພື່ອໃຫ້ການຊ່ວຍເຫຼືອອຳນວຍຄວາມສະດວກໃຫ້ແກ່ການກູ້ໄພໃນຄັ້ງນີ້. ການລໍຄອຍຂອງຄົນເປັນແມ່ ເປັນເມຍ ເປັນຍາດພີ່ນ້ອງຂອງສອງຄົນທີ່ເປັນເສົາຫຼັກຂອງຄອບຄົວ ຍັງຄົງຕິດຢູ່ໃນຖ້ຳ ດ້ວຍຄວາມຫວັງວ່າໜ່ວຍກູ້ໄພທັງລາວ ແລະ ຕ່າງປະເທດ ຈະສາມາດຄົ້ນຫາ ຄືຄອບຄົວຂອງທ້າວເບ ປະຊາຊົນບ້ານນ້ຳຜາໃຫຍ່ ແລະ ທ້າວບຸນລັບ ທີ່ຍັງຄົງຕິດຢູ່ໃນຖ້ຳ. ໂດຍທີມຂ່າວໂທລະພາບແຫ່ງຊາດໄດ້ພົບເຫັນປ້າພວງ ແມ່ຂອງທ້າວເບ ປະຊາຊົນບ້ານນ້ຳຜາໃຫຍ່ ທີ່ນັ່ງຊຶມການລໍຄອຍກັບມາອອກຈາກຮູຖ້ຳ ແລະ ພາວະນາໃຫ້ປາຕິຫານມີຈິງ, ຂໍໃຫ້ລູກຊາຍປອດໄພ, ເພາະລູກຊາຍຍັງມີຄອບຄົວ ແລະ ລູກນ້ອຍຄອຍລໍຖ້າຢູ່. ສຸດຄວາມສາມາດ ມີຄວາມຫວັງຢູ່ ແຕ່ຍັງບໍ່ຮູ້ວ່າມັນຊິໄດ້ຫຼືບໍ່. ມີແຕ່ຄວາມລໍຄອຍນີ້ແຫຼະ ລໍຄອຍໄປວັນໆຊຸມື້. ກະໄດ້ຍິນອັນສັນຍານເພິ່ນວ່າ ມື້ໃດກໍວ່າຍັງມີອຸນຫະພູມ ຍັງອຸ່ນຢູ່ ຍັງຊິມີຊີວິດລອດຢູ່. ແຕ່ວ່ານີ້ມັນກາຍຮອດ 11 ຄືນກັບ 12 ມື້ມື້ນີ້ ແລ້ວກໍຍັງບໍ່ມີວີ່ແວວເທື່ອ. ຄວາມລໍຄອຍນັ້ນຄອຍມາດົນແລ້ວ ຈັກວ່າຊິເປັນແນວໃດ. ກະເຕັມທີ່ຫັ້ນແຫຼະ ແຕ່ລະຂະແໜງການ ກູ້ໄພ ເຈົ້າເມືອງ ເຈົ້າແຂວງ ແຕ່ລະຂະແໜງການອີ່ຫຍັງກໍໄດ້ເຂົ້າເອົາໃຈໃສ່ຊ່ວຍ. ນີ້ກໍດີອົກດີໃຈ ແຕ່ວ່າຄວາມລໍຄອຍຫັ້ນແຫຼະ ຢາກເຫັນໜ້າລູກຊາຍມາແຕ່ລະມື້ແຕ່ລະວັນ. ເຫັນແຕ່ໜ້າລູກຜູ້ອື່ນອອກມາ ລູກຕົວເອງລະຈັກຊິເປັນແນວໃດກໍບໍ່ຮູ້ຢູ່ໃນຖ້ຳ. ບໍ່ຊ່າງຊິວ່າແລ້ວ ໝົດຈິດໝົດໃຈ ຄືຈັກຝາກຝັງແຕ່ຊີວິດເອົາໄວ້ແຕ່ນຳພັກລັດຂັ້ນເທິງຊ່ວຍ. ແນວໃດຊິໄດ້ລູກຊາຍອອກມານຳເພິ່ນ. ແຕ່ໃນໃຈເລິກໆ ເຮົາກໍມີຄວາມຫວັງເນາະ ຢາກໃຫ້ເຫັນອອກມາ. ມີຄວາມຫວັງ ຢາກມີຄວາມຫວັງຫັ້ນແຫຼະ ຍ້ອນວ່າພັກລັດບໍ່ປະບໍ່ຖິ້ມ ຍັງເບິ່ງຍັງແຍງ. ໂດຍ ລໍຄອຍອັນຄວາມຫວັງ ຂໍໃຫ້ປາຕິຫານມີຈິງຫັ້ນແຫຼະ ຂໍໃຫ້ເຂົາແບບຢູ່ຫັ້ນແບບອັນ ຈັ່ງໃດກໍໃຫ້ອອກມາຫາຄອບຄົວຫັ້ນນະ. ຂອບອົກຂອບໃຈຫຼາຍໆຫັ້ນແຫຼະ ທີ່ບໍ່ປະບໍ່ຖິ້ມ ຂໍຂອບໃຈຫຼາຍໆ. ຄືໄດ້ຍິນວ່າເມຍລາວກໍຍັງເປັນແມ່ລູກອ່ອນບໍ? ເມຍລາວອັນ ມີລູກຜູ້ໜຶ່ງໄດ້ 2 ປີປາຍໜ້ອຍໜຶ່ງ ແລະ ຜູ້ໜຶ່ງກຳລັງຖືພາໄດ້ 3 ເດືອນປາຍ. 3 ເດືອນປາຍ. ໂດຍ. ຖືວ່າລາວກໍເປັນກຳລັງຫຼັກຂອງຄອບຄົວ. ໂດຍ ແມ່ນລະ. ຕໍ່ກັບເຫດການຄັ້ງນີ້, ຄະນະພັກອຳນາດການປົກຄອງຂອງແຂວງບໍ່ໄດ້ນິ່ງນອນໃຈ, ໄດ້ສຸມກຳລັງຕິດຕໍ່ຊອກຫາຊ່ຽວຊານ, ນັກດຳນ້ຳທີ່ມີຄວາມຮູ້ຄວາມສາມາດ ທັງພາຍໃນ ແລະ ຕ່າງປະເທດ ເຂົ້າມາຊ່ວຍເຫຼືອຈົນສຳເລັດພາລະກິດ. ເຮົາກໍສຸດທີ່ເປັນຫ່ວງເປັນໃຍ ດ້ວຍຄວາມຊອບສູງຂອງຄະນະພັກຄະນະບັນຊາໂດຍກົງຢູ່ນີ້ ດ້ວຍຄວາມຊອບສູງຂອງທີມງານກູ້ໄພ ຈະແມ່ນຂອງລາວເຮົາ ຈະແມ່ນຂອງເພື່ອນໄທ ຈະແມ່ນຂອງເພື່ອນຕ່າງປະເທດ ເຂົາເຈົ້າແຕ່ລະມື້ໄດ້ວາງແຜນ ເອກະພາບແຜນ ແລ້ວກໍຂໍທິດຊີ້ນຳນຳຄະນະຊີ້ນຳບັນຊາຢູ່ນີ້. ຄັນເຮົາມາ ເຂົາກໍຂໍທິດຊີ້ນຳ, ຄັນສາຍບົວພັນມາ ຂໍທິດຊີ້ນຳເອກະພາບ ໄດ້ຮັບການຊີ້ນຳ ແລ້ວກໍວາງແຜນຢູ່ຫົກແຜນວຽກ. ອັນເລັ່ງດ່ວນແມ່ນວ່າ ໜຶ່ງ ດູດນ້ຳອອກ, ສັງເກດເຫັນວ່າມີນ້ຳທາງເທິງຜາເບື້ອງທາງນັ້ນຫັ້ນ ມີປາກົດການມີຮ່ອງ, ສະນັ້ນກໍໄດ້ແຕ່ງຫົກສະຫາຍ ເອົາເປົາຊາຍໄປຂຸດເປົາຊາຍເປົາດິນຢູ່ກັບທີ່ຕັນຮ່ອງ ເພື່ອໃຫ້ມັນເວັ້ນແລ້ວ ແລະ ທາງລຸ່ມກໍໄດ້ ຈັດຕັ້ງດູດນ້ຳ ເພາະຄາດກະວ່າມັນຈະສອດທາງລຸ່ມ ແຕ່ມັນບໍ່ເປັນປ່ອງສອດ ມັນຕັນ ແຕ່ມັນຊຶມ. ການຕີລາຄາແນວນັ້ນ ແຕ່ເຮົາກໍໄດ້ຊີ້ນຳບັນຊາວ່າໃຫ້ເອົາຈັກສູບນ້ຳສູບທາງລຸ່ມ ນັ້ນກໍສູບຢູ່ກັບທີ່ຫັ້ນແຫຼະ. ເມື່ອເຫດການຄັ້ງນີ້ເກີດຂຶ້ນ, ທຸກພາກສ່ວນໃນສັງຄົມໄດ້ເຕົ້າໂຮມຄວາມສາມັກຄີກັນ. ການນຳແຕ່ລະຂັ້ນໄດ້ຊີ້ນຳນຳພາ ສຸມທຸກກຳລັງຄວາມພະຍາຍາມເຂົ້າໃສ່ ເພື່ອຫວັງຈະກອບກູ້ຊີວິດຂອງປະຊາຊົນທີ່ຕິດຢູ່ໃນຖ້ຳໃຫ້ອອກມາດ້ວຍຄວາມປອດໄພ ກັບຄືນສູ່ຄອບຄົວອັນແສນຮັກຂອງເຂົາເຈົ້າ. ເຮົາຕ້ອງໄດ້ຕິດຕາມສະຖານະການໄປນຳກັນ ແລ້ວກໍໃຫ້ກຳລັງໃຈແກ່ຄະນະທີມງານທີ່ກຳລັງປະຕິບັດໜ້າທີ່ໃນປັດຈຸບັນນີ້ ເພື່ອຊ່ວຍເຫຼືອອີກສອງຄົນໃຫ້ອອກມາດ້ວຍຄວາມປອດໄພ. ເຈົ້າ, ແລ້ວກໍຂໍເປັນກຳລັງໃຈໃຫ້ຄອບຄົວໃນການຄອງຄອຍ, ຂໍໃຫ້ພົບໄວໆ, ອອກມາຢ່າງປອດໄພ. ເຈົ້າ. ທ່ານຜູ້ຊົມ, ມາຕໍ່ທີ່ຂ່າວການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ຖືວ່າເປັນເພື່ອນມິດຍຸດທະສາດຮອບດ້ານໝັ້ນຄົງຍາວນານ, ເນື່ອງໃນໂອກາດທີ່ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງພັກລັດຖະບານລາວ ຈະໄດ້ເດີນທາງຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາຊົນຈີນ ລະຫວ່າງວັນທີ 2 ຫາວັນທີ 6 ມິຖຸນາ 2026 ເຊິ່ງທີມຂ່າວພວກເຮົາແມ່ນມີບົດລາຍງານພິເສດ ການພົວພັນຂອງລາວ-ຈີນ ມີຄວາມສະເໝີຕົ້ນສະເໝີປາຍບົນພື້ນຖານຕ່າງຝ່າຍຕ່າງຊຸກຍູ້ ແລະ ໃຫ້ການຊ່ວຍເຫຼືອເຊິ່ງກັນແລະກັນ. ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈະເດີນທາງຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາຊົນຈີນ ໃນລະຫວ່າງວັນທີ 2 ຫາທີ 6 ມິຖຸນາ 2026 ທ່າມກາງບັນຍາກາດທີ່ສອງປະເທດພວມຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດນຳກັນຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ 2026 ຈະເປັນຂີດໝາຍປະຫວັດສາດທີ່ສຳຄັນຂອງການຮ່ວມມືລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນ, ເຊິ່ງທົ່ວປວງຊົນລາວລ້ວນແຕ່ມີຄວາມປີຕິຊຸມຊື່ນ ແລະ ຄອງຄອຍຜົນສຳເລັດຂອງການຢ້ຽມຢາມຄັ້ງສຳຄັນດັ່ງກ່າວ. ໃນຕົ້ນເດືອນກັນຍາ 2009 ການພົວພັນລະຫວ່າງສອງປະເທດໄດ້ກ້າວຂຶ້ນສູ່ລະດັບສູງ ເມື່ອຜູ້ນຳສອງປະເທດໄດ້ຍົກລະດັບການພົວພັນລະຫວ່າງຈີນ ແລະ ລາວ ໃຫ້ເປັນການພົວພັນແບບຄູ່ຮ່ວມມືຍຸດທະສາດຮອບດ້ານ, ອັນໄດ້ເຮັດໃຫ້ການພົວພັນກ້າວເຂົ້າສູ່ໄລຍະພັດທະນາໃໝ່ ແລະ ເພີ່ມເນື້ອໃນອັນໃໝ່ໃຫ້ແກ່ການພົວພັນຄູ່ຮ່ວມມືຍຸດທະສາດຮອບດ້ານລະຫວ່າງລາວ ແລະ ຈີນ, ເຮັດໃຫ້ປະເທດລາວ ແລະ ປະເທດຈີນ ເປັນເພື່ອນບ້ານທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ເປັນຄູ່ຮ່ວມມືທີ່ດີຕະຫຼອດໄປ. ພາຍຫຼັງຍົກລະດັບການຮ່ວມມືຂອງສອງປະເທດລາວ-ຈີນ ມາເປັນຄູ່ຮ່ວມມືຍຸດທະສາດຮອບດ້ານ, ການພົວພັນລະຫວ່າງສອງປະເທດລາວ-ຈີນ ກໍໄດ້ມີບາດກ້າວຂະຫຍາຍຕົວຢ່າງແຂງແຮງ, ໂດຍສະເພາະດ້ານເສດຖະກິດ, ການຄ້າ ແລະ ການລົງທຶນ ນັບມື້ເພີ່ມຂຶ້ນ, ປະກອບສ່ວນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງລາວ. ການຮ່ວມມືຂອງສອງປະເທດໃນຫຼາຍປີຜ່ານມາ ໄດ້ເຮັດໃຫ້ການລົງທຶນຂອງຈີນຢູ່ລາວກໍເພີ່ມຂຶ້ນ, ການຄ້າສອງຝ່າຍໄດ້ເພີ່ມຂຶ້ນ, ການເຊື່ອມໂຍງເຂົ້າກັນທາງດ້ານຄົມມະນາຄົມ ແລະ ການຄ້າ ໄດ້ມີການພັດທະນາຢ່າງກ້າວກະໂດດ. ສິ່ງທີ່ເຫັນໄດ້ຢ່າງປະຈັກຕາທີ່ສຸດ ແມ່ນຜົນສຳເລັດຂອງໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນ ທີ່ກໍ່ສ້າງສຳເລັດ ແລະ ເປີດນຳໃຊ້ຢ່າງເປັນທາງການ, ໄດ້ເຮັດໃຫ້ການຄົມມະນາຄົມທາງບົກຂອງສອງປະເທດ ກໍຄືໃນພາກພື້ນສະດວກສະບາຍຍິ່ງຂຶ້ນ, ອຳນວຍຄວາມສະດວກໃຫ້ແກ່ການຄ້າ, ການທ່ອງທ່ຽວ ແລະ ການລົງທຶນໃຫ້ນັບມື້ເພີ່ມຂຶ້ນ. ຂະນະທີ່ທາງດ່ວນນະຄອນຫຼວງວຽງຈັນ-ວັງວຽງ ສາຍທຳອິດຂອງລາວ ທີ່ເປີດນຳໃຊ້ແລ້ວນັ້ນ ໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນລາວ, ເຮັດໃຫ້ລະບົບຄົມມະນາຄົມຂອງລາວມີໂສມໜ້າທີ່ວ່ອງໄວ ແລະ ທັນສະໄໝຍິ່ງຂຶ້ນ. ພ້ອມນີ້, ທັງສອງຝ່າຍໄດ້ເພີ່ມທະວີການຮ່ວມມືໃນເວທີສາກົນ ກໍຄືພາກພື້ນ ເພື່ອຊຸກຍູ້ການພັດທະນາ ແລະ ຄວາມຈະເລີນຮຸ່ງເຮືອງຮ່ວມກັນ. ນັບແຕ່ພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຈີນ ໄດ້ສ້າງສາຍພົວພັນການທູດຮ່ວມກັນ, ການພົວພັນຂອງສອງພັກ ແລະ ປະຊາຊົນສອງຊາດ ກໍນັບມື້ແໜ້ນແຟ້ນຍິ່ງຂຶ້ນ. ໃນສະພາບການໃໝ່ທີ່ຫຍຸ້ງຍາກສັບສົນ, ໂດຍຍຶດໝັ້ນອຸດົມການດຽວກັນນັ້ນ, ໄດ້ເຮັດໃຫ້ການພົວພັນຮ່ວມມືລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຈີນ ຂະຫຍາຍຕົວກວ້າງຂວາງ ແລະ ຮອບດ້ານຍິ່ງໆຂຶ້ນ. ການຍຶດໝັ້ນການນຳພາຂອງພັກ ແລະ ຍຶດໝັ້ນເດີນຕາມທິດສັງຄົມນິຍົມ ແມ່ນຈຸດພິເສດທາດແທ້ຂອງສາຍພົວພັນລາວ-ຈີນ, ບໍ່ວ່າຍຸກສະໄໝການປະຕິວັດຕໍ່ສູ້ກູ້ຊາດ ຫຼື ສະໄໝການສ້າງສາພັດທະນາປະເທດຊາດ, ສອງພັກ, ສອງລັດ ລາວ-ຈີນ ໄດ້ຍຶດໝັ້ນຢ່າງສະເໝີຕົ້ນສະເໝີປາຍ ໃນການເຄົາລົບເຊິ່ງກັນແລະກັນ, ຈິງໃຈຕໍ່ກັນ, ສະໜັບສະໜູນເຊິ່ງກັນແລະກັນ, ໄດ້ຜູກມິດໄມຕີອັນເລິກເຊິ່ງ ແລະ ສ້າງສາຍພົວພັນແໜ້ນແຟ້ນນຳກັນ. ກ້າວເຂົ້າສູ່ຍຸກສະໄໝໃໝ່, ພາຍໃຕ້ການຮ່ວມມືຂອງທັງສອງຝ່າຍ, ການພົວພັນລາວ-ຈີນໄດ້ຮັບການເສີມຂະຫຍາຍຢ່າງມີໝາກຜົນທີ່ອຸດົມສົມບູນ ແລະ ເປັນໄລຍະທີ່ດີທີ່ສຸດຂອງປະຫວັດສາດ. ຜົນສຳເລັດອັນດີງາມດັ່ງກ່າວ ຕະຫຼອດໄລຍະ 65 ປີຜ່ານມາ ແມ່ນໄດ້ມາຈາກຄວາມເຊື່ອໝັ້ນເຊິ່ງກັນແລະກັນຢ່າງສູງ ແລະ ການນຳພາທາງດ້ານການເມືອງຂອງສອງພັກ, ສອງລັດ ລາວ-ຈີນ ໄດ້ມາຈາກມູນເຊື້ອມິດຕະພາບ ແລະ ການຮ່ວມມືຕ່າງຝ່າຍຕ່າງມີຜົນປະໂຫຍດຮ່ວມກັນ, ມີຄວາມເຂົ້າອົກເຂົ້າໃຈ ແລະ ຍຶດໝັ້ນສະໜັບສະໜູນເຊິ່ງກັນແລະກັນ. ໃນສະພາບການຂອງໂລກຜັນແປໄປຢ່າງສັບສົນ ແລະ ມີລັກສະນະຊັບຊ້ອນ, ລາວ-ຈີນ ຍິ່ງຢືນຢູ່ແຖວໜ້າ, ຍຶດໝັ້ນການນຳພາຂອງພັກ, ຍຶດໝັ້ນເສັ້ນທາງສັງຄົມນິຍົມທີ່ຖືກຕ້ອງຢ່າງເດັດດ່ຽວ, ປົກປັກຮັກສາ ແລະ ພັດທະນາຜົນປະໂຫຍດພື້ນຖານຂອງສອງພັກ ແລະ ປະຊາຊົນສອງຊາດໃຫ້ດີ ທີ່ສອດຄ່ອງກັບສະພາບຕົວຈິງຂອງປະເທດຕົນ, ເພື່ອປະກອບສ່ວນຊຸກຍູ້ພັດທະນາປະເທດຊາດໃຫ້ມີບາດກ້າວໃໝ່, ໃຫ້ບັນລຸຜົນສຳເລັດຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດແຕ່ລະໄລຍະດ້ວຍຄຸນນະພາບສູງ, ຮ່ວມມື ແລະ ເພີ່ມທະວີສ້າງສາຍພົວພັນກັບວົງຄະນະສາກົນຢ່າງແໜ້ນແຟ້ນ, ປະກອບສ່ວນອັນໃໝ່ທີ່ໃຫຍ່ຫຼວງກວ່າເກົ່າເຂົ້າໃນພາລະກິດອັນຍິ່ງໃຫຍ່ແຫ່ງສັນຕິພາບ ແລະ ການພັດທະນາຂອງມວນມະນຸດຢ່າງຮອບດ້ານ. ຄືປັດຈຸບັນນີ້ທາງຄະນະກໍໄດ້ເດີນທາງໄປຮອດພຸ້ນແລ້ວ. ເຈົ້າ. ພວກເຮົາກໍຈະມີທີມນັກຂ່າວພວກເຮົາແຫຼະຕິດຕາມເພິ່ນ ເພື່ອນຳເອົາຂ່າວມານຳສະເໜີຕື່ມອີກ. ເຈົ້າ. ມາຕໍ່ທີ່ຂ່າວທ້ອງຖິ່ນອີກຈຳນວນໜຶ່ງທີ່ໜ້າສົນໃຈ, ອົງການປົກຄອງບ້ານ, ປະຊາຊົນບ້ານນ້ຳແຊ ແລະ ສະມາຊິກຊາວໜຸ່ມອ້ອມຂ້າງເມືອງນາໝໍ້ ໄດ້ອອກແຮງງານລວມ. ອົງການປົກຄອງບ້ານ, ປະຊາຊົນບ້ານນ້ຳແຊ ແລະ ສະມາຊິກຊາວໜຸ່ມອ້ອມຂ້າງເມືອງນາໝໍ້ ໄດ້ສ້າງຂະບວນການອະນາໄມຮ່ອງລະບາຍນ້ຳຂ້າງທາງຫຼວງແຫ່ງຊາດ ຂອບເຂດບ້ານນ້ຳແຊ, ນຳໂດຍຄະນະບໍລິຫານງານຊາວໜຸ່ມເມືອງນາໝໍ້, ມີການຈັດຕັ້ງບ້ານ, ປະຊາຊົນ ແລະ ສະມາຊິກຊາວໜຸ່ມຈາກຫຼາຍພາກສ່ວນພາຍໃນເມືອງເຂົ້າຮ່ວມ. ໃນການສ້າງຂະບວນການອອກແຮງງານລວມຄັ້ງນີ້ ໄດ້ອະນາໄມຈົກສິ່ງເສດເຫຼືອຂີ້ຕົມອອກຈາກຮ່ອງລະບາຍນ້ຳຂ້າງທາງຫຼວງແຫ່ງຊາດ ໃນຂອບເຂດແຕ່ສົ້ນຂົວນ້ຳແຊຫາທາງແຍກໄປວັດນ້ຳແຊ, ບ້ານນ້ຳແຊ ໃຫ້ນ້ຳໄຫຼສະດວກ. ການສ້າງຂະບວນການຄັ້ງນີ້ ຈຸດປະສົງເພື່ອທຳລາຍແຫຼ່ງເພາະພັນຂອງຍຸງລາຍ, ສ້າງຄວາມເປັນລະບຽບຮຽບຮ້ອຍ, ທຳຄວາມສະອາດໃຫ້ຈົບງາມ, ເພື່ອຄຳນັບຮັບຕ້ອນວັນສຳຄັນຂອງພັກຂອງຊາດ, ໂດຍສະເພາະວັນເດັກນ້ອຍສາກົນ ວັນທີ 1 ມິຖຸນາ 2026 ທີ່ຈະມາເຖິງນີ້ ໃຫ້ເປັນຂະບວນຟົດຟື້ນ. ເຈົ້າ, ຂ້າພະເຈົ້າຕາງໜ້າທາງອົງການປົກຄອງບ້ານນ້ຳແຊເນາະ, ເພາະວ່າມື້ນີ້ຫັ້ນມີຂະບວນການທາງຊາວໜຸ່ມເມືອງໄດ້ມາສົມທົບກັບບ້ານ ພາກັນອອກແຮງງານຮ່ອງລະບາຍນ້ຳ ຈາກຂອບເຂດບ້ານນ້ຳແຊຮັບຜິດຊອບ ຂົງເຂດເທດສະບານຕົວເມືອງເນາະ. ສະນັ້ນຈຸດປະສົງອອກແຮງງານມື້ນີ້ຫັ້ນ ອັນທີໜຶ່ງກໍແມ່ນ ເພາະວ່າຮອດຍາມລະດູຝົນແລ້ວ, ສະນັ້ນເຮົາຈຶ່ງໄດ້ຂຸດຮ່ອງນ້ຳທີ່ບໍ່ໃຫ້ມັນນ້ຳອັ່ງເນາະ, ແລ້ວກໍບໍ່ໃຫ້ມັນມີການເກີດແຜ່ພັນຍຸງລາຍເນາະ. ແລະ ອັນທີສອງມາກໍອອກແຮງງານຕ້ອນຮັບບຸນປູກໄມ້ແຫ່ງຊາດເນາະ ທີ່ຈະມາເຖິງນີ້ເນາະ. ສະນັ້ນທາງບ້ານນ້ຳແຊ ຊາວໜຸ່ມເມືອງໄດ້ມາສົມທົບກັນອອກແຮງງານເນາະ. ເຈົ້າ, ຂໍຂອບໃຈ. ໄດ້ມີພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສ ແລະ ເຂັ້ມແຂງໜັກແໜ້ນໃຫ້ກັບໜ່ວຍພັກຮາກຖານແນວລາວສ້າງຊາດແຂວງບໍລິຄຳໄຊ. ເລຂາພັກແຂວງ, ຜູ້ຊີ້ນຳວຽກພັກ, ພະນັກງານ, ມີບັນດາສະຫາຍເລຂາໜ່ວຍພັກ, ສະມາຊິກພັກທີ່ຂຶ້ນກັບໜ່ວຍພັກຮາກຖານແນວລາວສ້າງຊາດແຂວງເຂົ້າຮ່ວມ. ໃນພິທີ ສະຫາຍນາງ ເກດແກ້ວ ກົມມະແສງ ເລຂາໜ່ວຍພັກຮາກຖານແນວລາວສ້າງຊາດແຂວງ ໄດ້ຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025. ໜ່ວຍພັກຮາກຖານແນວລາວສ້າງຊາດ ແມ່ນຮາກຖານໜຶ່ງ ໄດ້ມີການເຄື່ອນໄຫວຕາມພາລະບົດບາດ ຮັບໃຊ້ໜ້າທີ່ການເມືອງຂອງພັກ ໃນຂອບເຂດຄວາມຮັບຜິດຊອບຂອງຕົນ, ມີສະມາຊິກພັກທັງໝົດ 15 ສະຫາຍຍິງ ເຈັດສະຫາຍ, ສະມາຊິກພັກສຳຮອງສອງສະຫາຍ, ມີຄະນະປະຈຳພັກແຂວງນຳພາຊີ້ນຳ ແລະ ຮ່ວມຊີວິດພັກຢູ່ໜ່ວຍໜຶ່ງສະຫາຍ, ມີຄະນະພັກສາມສະຫາຍ, ຍິງສອງສະຫາຍ. ໜ່ວຍພັກຮາກຖານແນວລາວສ້າງຊາດແຂວງນຳພາຫ້າຂະແໜງການ, ມີພະນັກງານທັງໝົດ 18 ສະຫາຍຍິງ ແປດສະຫາຍ, ເປັນເສນາທິການໃຫ້ແກ່ຄະນະບໍລິຫານງານພັກແຂວງ, ນຳພາສະມາຊິກພັກ, ພະນັກງານໃນຂອບເຂດຄວາມຮັບຜິດຊອບຂອງຕົນ ປະຕິບັດຕາມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ແຜນພັດທະນາເສດຖະກິດສັງຄົມຂອງແຂວງ ແລະ ເພີ່ມທະວີເປັນເຈົ້າການຄົ້ນຄວ້າເຊື່ອມຊຶມ ກຳແໜ້ນແນວທາງແຜນນະໂຍບາຍຂອງພັກ, ກົດໝາຍຂອງລັດ, ມະຕິຄຳສັ່ງຂອງຂັ້ນເທິງ, ເປັນປັດໄຈຫຼັກໃນການສຶກສາອົບຮົມການເມືອງແນວຄິດໃຫ້ພະນັກງານລັດຖະກອນ ເປັນບັນຫາສຳຄັນ. ສັງລວມແລ້ວໃນແຕ່ລະດ້ານຄື ນຳພາດ້ານການເມືອງ ສາມາດປະຕິບັດໄດ້ 9.55 ຄະແນນ, ນຳພາດ້ານແນວຄິດ ສາມາດປະຕິບັດໄດ້ 9.35 ຄະແນນ, ນຳພາດ້ານການຈັດຕັ້ງ ສາມາດປະຕິບັດໄດ້ 9.00 ຄະແນນ, ນຳພາດ້ານແບບແຜນວິທີນຳພາ ສາມາດປະຕິບັດໄດ້ 9.36 ຄະແນນ ແລະ ນຳພາດ້ານການປະຕິບັດໜ້າທີ່ການເມືອງ ສາມາດປະຕິບັດໄດ້ 9.27 ຄະແນນ. ສັງລວມແລ້ວ, ການຈັດຕັ້ງປະຕິບັດຕາມຫ້າເນື້ອໃນ ແມ່ນຈັດປະເພດໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ໃຫ້ກຽດກ່າວມອບໃບຢັ້ງຢືນໃຫ້ແກ່ໜ່ວຍພັກຮາກຖານແນວລາວສ້າງຊາດແຂວງ, ໂດຍແມ່ນສະຫາຍ ເລື່ອນວິໄລ ຈັນທະລະພັນ ຮອງເລຂາພັກແຂວງ ຜູ້ຊີ້ນຳວຽກພັກພະນັກງານ, ຮັບໂດຍສະຫາຍ ນາງ ເກດແກ້ວ ກົມມະແສງ ເລຂາໜ່ວຍພັກ. ພ້ອມນີ້ໃນພິທີຕາງໜ້າແຕ່ລະຂະແໜງຍັງໄດ້ຈັບມືແຂ່ງຂັນໃນຕໍ່ໜ້າຕື່ມອີກ. ແລະ ໃນຕອນທ້າຍຂອງພິທີຍັງໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກສະຫາຍ ເລື່ອນວິໄລ ຈັນທະລະພັນ ຮອງເລຂາພັກແຂວງຕື່ມອີກ. ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງເຊກອງ ພ້ອມດ້ວຍຄະນະໄດ້ລົງເຄື່ອນໄຫວຊຸກຍູ້ວຽກງານກະສິກຳຢູ່ເມືອງລະມາມ. ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງເຊກອງ ພ້ອມຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ວຽກງານຂົງເຂດກະສິກຳຢູ່ເມືອງລະມາມ ທີ່ສະໂມສອນທະຫານ, ໂດຍມີທ່ານ ວົງສັກ ສະແຫວງຖາມ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງລະມາມ, ມີຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ ພ້ອມດ້ວຍພະນັກງານວິຊາການຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງເຂົ້າຮ່ວມ. ທ່ານ ວົງສັກ ສະແຫວງຖາມ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງລະມາມ ໄດ້ລາຍງານຜົນສຳເລັດໃນການຈັດຕັ້ງປະຕິບັດວຽກງານທີ່ພົ້ນເດັ່ນໃນໄລຍະ 6 ເດືອນຕົ້ນປີ 2026 ໃຫ້ຮູ້ວ່າ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງລະມາມ ໄດ້ນຳພາຊີ້ນຳ ແລະ ຊຸກຍູ້ວຽກງານການຂຶ້ນທະບຽນອອກໃບຕາດິນຕາມຄຳຮ້ອງຂໍ ແລະ ເປັນລະບົບຕາມບ້ານເປົ້າໝາຍໄດ້ທັງໝົດ 317 ຕອນ, ດິນປຸກສ້າງ 206 ຕອນ, ດິນສວນ 58 ຕອນ, ດິນນາ 53 ຕອນ, ໄດ້ຈົດທະບຽນມອບໂອນຊື້ຂາຍສິດນຳໃຊ້ທີ່ດິນ ໂຮມຕອນດິນ 16 ຕອນ, ໄດ້ຈົດທະບຽນກູ້ຢືມຢັ້ງຢືນຄວາມຖືກຕ້ອງຂອງໃບຕາດິນ ເຈັດຕອນ. ສຳລັບວຽກງານປູກຝັງ ໄດ້ຊຸກຍູ້ຊາວກະສິກອນຜະລິດເຂົ້ານາແຊງໄດ້ 228 ກວ່າເຮັກຕາ, ສະເລ່ຍສະມັດຕະພາບ 3 ໂຕນກວ່າຕໍ່ເຮັກຕາ, ຜະລິດພືດລະດູແລ້ງໄດ້ 238 ກວ່າເຮັກຕາ, ສະມັດຕະພາບ 5 ໂຕນກວ່າຕໍ່ເຮັກຕາ. ຂະນະທີ່ການສົ່ງອອກຜະລິດຕະພັນກະສິກຳ ແມ່ນໄດ້ສົ່ງອອກນຳເຂົ້າມັນຕົ້ນແຫ້ງຈຳນວນ 2,500,000 ກວ່າໂຕນ, ມັນດິບໄດ້ 57,000 ກວ່າໂຕນ. ສ່ວນວຽກງານລ້ຽງສັດໃນທົ່ວເມືອງ ມີຟາມລ້ຽງສັດເກົ້າຟາມ, ມີໜອງປາ 581 ໜອງ, ວັງສະຫງວນ 26 ວັງ. ໃນໂອກາດດຽວກັນນີ້, ທ່ານ ສົມເພັດ ເອີດດາດາ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ຍັງໄດ້ມີຄຳເຫັນເຈາະຈີ້ມ, ເຊິ່ງກ່ອນອື່ນ ທ່ານກໍໄດ້ຍ້ອງຍໍຊົມເຊີຍທີ່ທາງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງລະມາມ ຍາດມາໄດ້ຜົນງານໄລຍະ 6 ເດືອນຜ່ານມາ. ພ້ອມນັ້ນກໍໄດ້ເນັ້ນໜັກໃຫ້ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງລະມາມ ເພີ່ມທະວີຄວາມສາມັກຄີເປັນປຶກແຜ່ນ, ເຮັດວຽກເປັນໝູ່ຄະນະ, ສືບຕໍ່ເອົາໃຈໃສ່ລົງຊຸກຍູ້ວຽກງານການປູກ, ການລ້ຽງ ຢູ່ບັນດາກຸ່ມການຜະລິດຂອງປະຊາຊົນໃຫ້ຫຼາຍຂຶ້ນ, ສ້າງຄວາມເປັນແບບຢ່າງຮອບດ້ານຂອງພະນັກງານ, ເອົາໃຈໃສ່ຊຸກຍູ້ວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ໂດຍລົງຕິດແທດກັບປະຊາຊົນຢ່າງແທ້ຈິງ. ແຂວງໄຊສົມບູນໄດ້ລົງກວດກາ ແລະ ຈັບກຸມກຸ່ມຄົນລັກລອບຂຸດຄົ້ນຄຳຕົກຂ້ອນຜິດກົດໝາຍຢູ່ທີ່ເມືອງອະນຸວົງ. ໃນຕອນເຊົ້າຂອງວັນທີ 31 ພຶດສະພາ 2026 ນີ້, ທ່ານ ໄຊຍະເດດ ວົງສາລະວັນ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ທັງເປັນຄະນະສະເພາະກິດຕິດຕາມກວດກາແຮ່ທາດ ພ້ອມດ້ວຍຄະນະ ໄດ້ນຳພາອົງການຈັດຕັ້ງທີ່ກ່ຽວຂ້ອງລົງເຄື່ອນໄຫວກວດກາ ແລະ ລາດຕະເວນ ເພື່ອຕິດຕາມສະກັດກັ້ນການເຄື່ອນໄຫວທີ່ຜິດກົດໝາຍ ຢູ່ເຂດຫ້ວຍນ້ຳ ບ້ານນ້ຳຍອນ ເມືອງອະນຸວົງ ແຂວງໄຊສົມບູນ. ຜ່ານການລົງກວດກາຕົວຈິງຂອງເຈົ້າໜ້າທີ່ ສາມາດກວດພົບ ແລະ ເຂົ້າຈັບກຸມກຸ່ມຄົນທີ່ກຳລັງລັກລອບຂຸດຄົ້ນແຮ່ຄຳຕົກຂ້ອນແບບຜິດກົດໝາຍ, ຊຶ່ງສາມາດກັກຕົວຜູ້ຮ່ວມຂະບວນການໄດ້ທັງໝົດສາມຄົນ. ພ້ອມດຽວກັນນັ້ນ, ເຈົ້າໜ້າທີ່ຍັງສາມາດຍຶດເຄື່ອງຂອງກາງທີ່ນຳໃຊ້ເຂົ້າໃນການກະທຳຜິດໄດ້ເປັນຈຳນວນຫຼາຍ, ຊຶ່ງປະກອບມີລົດຈົກຈຳນວນສອງຄັນ, ຕະແກງໃຫຍ່ສຳລັບຮ່ອນແຮ່ຄຳຈຳນວນໜຶ່ງອັນ, ຈັກດູດນ້ຳຂະໜາດໃຫຍ່ຈຳນວນສອງເຄື່ອງ, ນ້ຳມັນກາຊວນຈຳນວນຫ້າຖັງ, ຖັງລະ 200 ລິດ, ບາງຮ່ອນຄຳຈຳນວນສາມບາງ, ຜ້າພົມຈຳນວນ 12 ຜືນ, ທໍ່ດູດນ້ຳຈຳນວນສອງກໍ. ເຊິ່ງການລົງປະຕິບັດງານໃນຄັ້ງນີ້ ສະແດງໃຫ້ເຫັນເຖິງຄວາມເດັດຂາດຂອງການນຳແຂວງ ໃນການປະຕິບັດຄຳສັ່ງນາຍົກເລກທີ 06/ນຍ, ທັງເປັນການຄຸ້ມຄອງຊັບພະຍາກອນທຳມະຊາດ, ຮັກສາຄວາມສະຫງົບຮຽບຮ້ອຍ ແລະ ຕ້ານປາກົດການຫຍໍ້ທໍ້ທີ່ສ້າງຄວາມເສຍຫາຍໃຫ້ແກ່ລັດ ແລະ ສັງຄົມ ພາຍໃນແຂວງໄຊສົມບູນ. ພ້ອມດຽວກັນນີ້, ຄະນະສະເພາະກິດກໍໄດ້ນຳເອົາອຸປະກອນ ແລະ ພາຫະນະໃນການຂຸດຄົ້ນແຮ່ຄຳຕົກຄ້ອນທີ່ຍຶດໄດ້ ໄປໄວ້ທີ່ກອງບັນຊາການປ້ອງກັນຄວາມສະຫງົບແຂວງ ເພື່ອເປັນຫຼັກຖານອ້າງອີງດຳເນີນຄະດີຕໍ່ຜູ້ລະເມີດກົດໝາຍ. ຕໍ່ທີ່ພິທີປະກາດສ້າງຕັ້ງຕາແສງໂພນໄຊສະອາດ ເມືອງສາມັກຄີໄຊ ແຂວງອັດຕະປື. ວັນທີ 27 ພຶດສະພາ 2026 ແລ້ວນີ້ ເມືອງສາມັກຄີໄຊ ແຂວງອັດຕະປື ໄດ້ຈັດພິທີປະກາດສ້າງຕັ້ງຕາແສງໂພນໄຊສະອາດຂຶ້ນທີ່ບ້ານໃຫຍ່ໝື່ນຫົວເມືອງ. ໃຫ້ກຽດເຂົ້າຮ່ວມໃນພິທີຂອງທ່ານນາງ ມີນາພອນ ໄຊຊົມພູ ຮອງເລຂາພັກແຂວງ, ມີການນຳຂອງແຂວງຂອງເມືອງເຂົ້າຮ່ວມ. ໃນພິທີ ທ່ານ ຄູນສະຫວັນ ເວັນມາສອນ ຮອງເລຂາພັກເມືອງ ປະທານຄະນະກຳມະການປົກຄອງເມືອງສາມັກຄີໄຊ ໄດ້ລາຍງານໃຫ້ຮູ້ວ່າ ຕາແສງໂພນໄຊສະອາດມີເນື້ອທີ່ 22.17 ກິໂລແມັດ, ປະກອບມີຫົກບ້ານຄື ບ້ານຫ້າລາງ, ບ້ານກະໂສມ, ບ້ານໂຊກຄຳ, ບ້ານຊອກ, ບ້ານໄຊໂພສີ ແລະ ບ້ານໃຫຍ່ໝື່ນຫົວເມືອງ, ມີພົນລະເມືອງ 8,844 ຄົນ, ຍິງ 4,289 ຄົນ. ການສ້າງຕັ້ງຕາແສງໃນຄັ້ງນີ້ກໍເພື່ອແນໃສ່ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບປະສິດທິພາບການຄຸ້ມຄອງບໍລິຫານລັດຢູ່ຮາກຖານໃຫ້ມີຄວາມເຂັ້ມແຂງ, ເຊິ່ງໄດ້ມີການກຳນົດກົງຈັກການຈັດຕັ້ງຢ່າງລະອຽດ ເພື່ອຮັບປະກັນການເຄື່ອນໄຫວວຽກງານ, ເປັນຕົ້ນດ້ານການຈັດຕັ້ງພັກ, ສ້າງຕັ້ງຄະນະພັກຮາກຖານຕາແສງ ເຊິ່ງປະກອບມີ ໜຶ່ງຄະນະພັກຮາກຖານ ແລະ ມີແປດໜ່ວຍພັກຂຶ້ນກັບ ດ້ານກົງຈັກບໍລິຫານປະກອບມີຫ້າໜ່ວຍງານວິຊາສະເພາະຄື ໜ່ວຍງານບໍລິຫານປົກຄອງເສດຖະກິດການເງິນ, ວັດທະນະທຳສັງຄົມ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ໜ່ວຍງານພັກອົງການຈັດຕັ້ງມະຫາຊົນ, ໂດຍມີພະນັກງານປະຈຳການທັງໝົດ 13 ທ່ານ. ໃນພິທີຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງບຸກຄະລາກອນ, ໃນນີ້ໄດ້ແຕ່ງຕັ້ງທ່ານ ຈິດຕະກອນ ກອງບົວຄຳ ກຳມະການພັກເມືອງ ເປັນປະທານຄະນະກຳມະການປົກຄອງຕາແສງໂພນໄຊສະອາດ, ທ່ານ ພັນຕີ ດວງໃຈ ພາລີວັນ ແລະ ທ່ານ ຄານມາໄລ ໄຊຍະສອນ ເປັນຮອງປະທານ ພ້ອມດ້ວຍຄະນະໜ່ວຍງານວິຊາສະເພາະອີກຈຳນວນໜຶ່ງ. ໃນຕອນທ້າຍພິທີ ຄະນະປະທານກໍໄດ້ຮ່ວມກັນຕັດແຖບຜ້າເປີດປ້າຍ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມຸງຄຸນໃນການເລີ່ມຕົ້ນປະຕິບັດງານຂອງຕາແສງໂພນໄຊສະອາດຢ່າງເປັນທາງການ. ທ່ານຜູ້ຊົມທີ່ເຄົາລົບ, ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດຕອນນີ້, ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຖືໂອກາດລາໄປກ່ອນ. ສະບາຍດີ. ສະບາຍດີ.